ສຸພາພອນ ພານິດເນາະ ເປັນແມ່ຂອງແທນຄຸນ ແລະ ບຸນຮັກສາ ຈະມາແລກປ່ຽນຄວາມຮູ້ ແລະ ປະສົບການກັບພໍ່ໆ ແມ່ໆ ຈຳນວນສີ່ທ່ານ ເຊິ່ງນັ່ງຢູ່ນຳພວກເຮົານີ້ແລ້ວເນາະ. ພວກເຮົາຈະເລີ່ມນຳສະເໜີເລັກໆ ນ້ອຍໆ ໄປກ່ອນ ກ່ຽວກັບປະຫວັດຂອງແຕ່ລະທ່ານ ແຕ່ວ່າຈະບໍ່ທັນລົງເລິກໆ ເນາະ. ຈະລົງເລິກກໍຕໍ່ເມື່ອພວກເຮົາຖາມຄຳຖາມ ຫຼືວ່າເຈາະຈີ້ມແຕ່ລະຂໍ້ ແລ້ວພວກເຮົາຈະເວົ້າໃຫ້ພວກທ່ານຮູ້ວ່າແຕ່ລະຄົນມີຄວາມເປັນມາແນວໃດເນາະ ແລ້ວກໍມີວິທີການຝຶກລູກແນວໃດ. ເລີ່ມຈາກຂ້າພະເຈົ້າຂໍແນະນຳທ່ານ ປອ ພັນປະກິດເນາະ ອ່ອນພັນດາລາ. ບອກແຕ່ຊື່ກ່ອນເນາະ ສ່ວນປະຫວັດເພິ່ນຫັ້ນ ຮອດຕອນເພິ່ນໄດ້ເວົ້າແລ້ວ ຂ້າພະເຈົ້າຈັ່ງຊິແນະນຳຕື່ມເນາະ. ຜູ້ທີສອງແມ່ນທ່ານນາງ ວຽງມາລາ ພົມແສງສະຫວັນ. ເຈົ້າ. ຜູ້ທີສາມແມ່ນທ່ານ ນິມມານ ພັນປະເສີດ. ຜູ້ທີສີ່ແມ່ນທ່ານນາງ ຈັນເພັນ ພົງສີ. ເຈົ້າ. ເຊິ່ງແຕ່ລະທ່ານຈະເປັນແນວໃດຫັ້ນເນາະ ພວກເຮົາຈະຟັງໄປແຕ່ລະທ່ານ ແຕ່ລະທ່ານໄປກ່ອນເນາະ. ອາດຊິເລີ່ມຈາກ ເວລາພວກເຮົາມາເຕົ້າໂຮມ ບາງທີນີ້ເນາະ ວິທະຍາກອນເພິ່ນຊິປະກາດວ່າ ວິທີການລ້ຽງລູກໃຫ້ເປັນເດັກອັດສະລິຍະເນາະ. ໄມມັນດີເລ ແລ້ວຕົວເອງບໍ່ຮູ້ວ່າຊິເວັ້ນໄລຍະແນວໃດ ຫຼືວ່າເວົ້າຍາວໄປເລີຍເນາະ ເວົ້າໄປເລີຍເນາະ ອັນນັ້ນມັນຊິດີເລເປັນເລື່ອງຂອງ ເຮັດໃຫ້ຕົວເອງບໍ່ເປັນທຳມະຊາດ. ຕົວເອງເປັນຄົນເວົ້າໄວ ແລ້ວກໍຊິເວົ້າໄປເລີຍ ຊິບໍ່ໃຫ້ມັນເປັນຈັ່ງຊີ້ເນາະ. ເນື່ອງຈາກວ່າພວກເຮົາມາເຕົ້າໂຮມກັນເນາະ ເມື່ອກີ້ທາງວິທະຍາກອນເພິ່ນປະກາດໄປເນາະ ວ່າຈະມີການມາແຊປະສົບການກ່ຽວກັບການລ້ຽງລູກໃຫ້ເປັນເດັກອັດສະລິຍະ. ແຕ່ໃນຕົວຈິງແລ້ວພວກເຮົາກໍຕົກໃຈເວລາໄດ້ຍິນເນາະ ເພາະວ່າພວກເຮົາບໍ່ໄດ້ຄິດວ່າຊິມາແບ່ງປັນປະສົບການກ່ຽວກັບເດັກອັດສະລິຍະ. ແຕ່ວ່າມັນກໍມີສ່ວນໜຶ່ງທີ່ມັນກ່ຽວພັນເນາະ ບັນດາທ່ານທີ່ໄດ້ມາຮ່ວມງານພິທີເປີດເນາະ ໃນມື້ວານນີ້ ອາດຈະມີຫຼາຍທ່ານໄດ້ເຫັນນ້ອງມາແທນ ເຊິ່ງເປັນລູກຂອງພອນ ນິມມານ ພັນປະເສີດ ເພິ່ນມາສະແດງຄວາມສາມາດໃນການຈື່ທຸງແຕ່ລະປະເທດ ແລ້ວກະຫຼາຍ ບໍ່ແມ່ນວ່ານຳວ່າປະເທດອາຊຽນ ແຕ່ວ່າເປັນຮ້ອຍໆປະເທດລາວກໍຈື່ໄດ້ເນາະ. ແລະ ຫຼາຍຄົນກໍເອີ້ນນ້ອງມາແທນວ່າເປັນເດັກລາວມະຫັດສະຈັນ. ສະນັ້ນ ຂ້າພະເຈົ້າອາດຊິເລີ່ມຈາກທາງພໍ່ມາແທນນີ້ເນາະ ເລົ່າໃຫ້ຟັງວ່າລາວມີວິທີການຝຶກລູກແນວໃດ ລ້ຽງລູກແນວໃດ ເອົາໃຈໃສ່ແນວໃດ ລູກຈັ່ງຄ່ອຍເປັນແນວນັ້ນເນາະ. ບັນດາທ່ານຈັ່ງເຫັນວ່າມາແທນເປັນ ມາແທນໃນມື້ນີ້ໄດ້ແນວໃດ ເປັນເດັກລາວມະຫັດສະຈັນ ຄືຫຼາຍໆຄົນເວົ້າແນວໃດເນາະ. ເຈົ້າ ຂໍເຊີນພໍ່ມາແທນເລົ່າປະສົບການສູ່ຟັງ. ເຈົ້າ. ຂໍສະບາຍດີ ຂໍອະນຸຍາດແນະນຳຕົວອີກເທື່ອໜຶ່ງເນາະ. ຂ້າພະເຈົ້າມີຊື່ວ່າ ນິມມານ ພັນປະເສີດເນາະ ສຳເລັດການສຶກສາດ້ານວິສະວະກຳໂຍທາເນາະ ແລະ ປັດຈຸບັນນີ້ກໍຍັງເຮັດວຽກຢູ່ບໍລິສັດກໍ່ສ້າງຂອງເອກະຊົນ. ຂ້າພະເຈົ້າມີລູກສອງຄົນເນາະ ເປັນຊາຍໜຶ່ງ ຍິງໜຶ່ງ ລູກກົກອາຍຸ 5 ປີປາຍ ແລະ ລູກສາວຫາກໍ 1 ປີປາຍເນາະ. ຕ້ອງໄດ້ຍ້ອນໄປຄືນໜ້ອຍໜຶ່ງວ່າເຮົາຈະລ້ຽງລູກແນວໃດເນາະ ໃຫ້ເປັນເດັກນ້ອຍທີ່ສະຫຼາດນະ. ເມື່ອກ່ອນຂ້າພະເຈົ້າກໍບໍ່ຮູ້ວິທີການເລື່ອງລ້ຽງລູກດອກ ເພາະເຮົາເປັນຜູ້ຊາຍເນາະ ກໍບໍ່ໄດ້ມີຄວາມຄາດຫວັງວ່າຈະລ້ຽງລູກໃຫ້ເຮົາເປັນເດັກອັດສະລິຍະ ລ້ຽງລູກເຮົາເປັນເດັກນ້ອຍມະຫັດສະຈັນເນາະ. ມີແຕ່ເຮົາກໍລ້ຽງລູກຕາມປົກກະຕິ ຕາມປົກກະຕິຄືພໍ່ແມ່ມືໃໝ່. ແຕ່ວ່າຢູ່ມາມື້ໜຶ່ງລາວໄດ້ຮອດ 1 ປີ 9 ເດືອນ 1 ປີ 9 ເດືອນ ນ້ອງມາແທນຫັ້ນນະ 1 ປີ 9 ເດືອນລະ ກໍເລີ່ມມີຄວາມຄິດວ່າຢາກໃຫ້ລາວໄປໂຮງຮຽນ ຢາກໃຫ້ລາວໄປຮຽນຮູ້ ເປັນຮຽນຮູ້ເລື່ອງສັງຄົມເດັກນ້ອຍ. ເພາະເມື່ອກ່ອນເຮົາລ້ຽງລູກແບບຫັ້ນນະ ແພງລູກຫຼາຍ ບໍ່ໃຫ້ໄປໃສເລີຍ ຢູ່ແຕ່ບ້ານເນາະ ຢູ່ແຕ່ບ້ານລາວຈະເສຍໂອກາດ ເສຍທັກສະ ແລ້ວກະບໍ່ຮູ້ສັງຄົມເດັກ. ກໍເລີຍຈຸດເລີ່ມຕົ້ນແມ່ນສົ່ງໄປຮຽນຕັ້ງແຕ່ 1 ປີ 9 ເດືອນ. ຮຽນນີ້ແມ່ນຮຽນທັງສອງບ່ອນເລີຍເນາະ ຮຽນເປັນບ່ອນລ້ຽງເດັກ ທີ່ວ່າຮຽນວັນຈັນເຖິງວັນສຸກ ແລ້ວກະອີກບ່ອນໜຶ່ງແມ່ນຮຽນເປັນໂຮງຮຽນສອນເດັກນ້ອຍພິເສດ. ໂຮງຮຽນເພິ່ນຂະໜານນາມວ່າ ລູກຂອງທ່ານກໍເປັນອັດສະລິຍະໄດ້. ເຮົາໄດ້ຍິນເຮົາກະຢາກໃຫ້ລູກເຮົາເປັນອັດສະລິຍະຄືກັນ ກໍເລີຍເອົາລູກເຮົາເຂົ້າໄປໂຮງຮຽນຂອງເພິ່ນເນາະ. ມື້ນີ້ເພິ່ນກໍມາເປີດບຸດຂອງເພິ່ນນຳເນາະ. ທີ່ຈິງບໍ່ໄດ້ໂຄສະນາໃຫ້ເພິ່ນມື້ນີ້ ແຕ່ວ່າຮຽນໄປແລ້ວກະ ຮຽນໄປລະ ເດັກນ້ອຍເຂົາເຈົ້າເປັນຄົນທີ່ມີຄວາມຈຳດີ ລາວກໍເລີ່ມສໍ່ແວວຄວາມຜິດປົກກະຕິ ຜິດປົກກະຕິທາງດ້ານບວກ ບໍ່ແມ່ນທາງດ້ານລົບ ທາງດ້ານບວກ. ຮຽນໄປໄດ້ 1 ປີເນາະ 1 ປີ ຈົນຈາກ 1 ປີ 9 ເດືອນ ໄປຮອດ 2 ປີ 9 ເດືອນ ລາວສາມາດ ເດັກນ້ອຍຜູ້ຊາຍທີ່ຍັງເວົ້າບໍ່ຂອດນະ ສາມາດຈື່ທຸງຊາດຂອງແຕ່ລະປະເທດໄດ້ຮອດ 120 ປະເທດ. ເຮົາກໍເລີຍຄິດວ່າໄດ້ມາສາຍນີ້ລະບໍ່ຢາກຢຸດນະ ຢາກໄປຕໍ່ ຢາກໄປຕໍ່ ກໍເລີຍດຸໝັ່ນຂະຫຍັນສອນລາວແບບສະໝ່ຳສະເໝີ. ຄວາມຈິງແລ້ວຂ້ອຍສອນລູກຢູ່ບ້ານຂ້ອຍທຸກໆມື້ເນາະ ທຸກໆມື້ຂ້ອຍຈະມີເວລາສອນລູກຂ້ອຍຢູ່ບ້ານທຸກໆມື້ ມື້ລະ 1 ຊົ່ວໂມງ. ຕອນໃນໄວອາຍຸທີ່ຕ່ຳກວ່າ 3 ປີ ເດັກນ້ອຍສາມາດເກັບຂໍ້ມູນໄດ້ແບບບໍ່ອັ້ນເນາະ. ຂ້ອຍສາມາດປ້ອນຂໍ້ມູນໃຫ້ລາວໄດ້ເປັນຮ້ອຍເປັນພັນ ລາວສາມາດຮັບຮູ້ໄດ້ ຈື່ໄດ້ໝົດ. ພາຍຫຼັງຈົບທຸງຊາດຫຼາຍຮ້ອຍປະເທດເນາະ ຮ້ອຍກວ່າປະເທດ ລາວໃຊ້ເວລາຮຽນມີແຕ່ 10 ມື້ 12 ມື້ ຈື່ໝົດ ຈື່ໝົດ. ກໍເລີຍຄິດວ່າມັນເປັນຄວາມຜິດປົກກະຕິຂອງລາວເອງເນາະ. ຄືຂ້ອຍເວົ້າແຫຼະ ເປັນຄວາມຜິດປົກກະຕິທາງດ້ານບວກ. ເຮົາກະເຫັນແນວນີ້ກໍເລີຍບໍ່ຢາກຢູ່ຊື່ໆນະ ຢາກສານຕໍ່ ສານຝັນຕໍ່. ກໍເລີຍໄປຊື້ແຜນທີ່ມາ ຢາກລອງເບິ່ງ ຄັນລາວຈື່ທຸງຊາດໄດ້ ລາວຕ້ອງຈື່ແຜນທີ່ໄດ້. ກໍໄປຊື້ແຜນທີ່ແຕ່ລະປະເທດທົ່ວໂລກມາຢູ່ ລາວກໍຈື່ໄດ້ພາຍໃນ 2 ອາທິດ. ກໍເລີຍເຮັດໃຫ້ນັບຕັ້ງແຕ່ມື້ນັ້ນມາ ມີຄົນຮູ້ຈັກລາວຫຼາຍຂຶ້ນ ກະມີຄົນເຫັນໃນຢູທູບ ເຫັນໃນເຟສບຸກ ກໍເລີຍຄອມເມັນມາໃຫ້ລາວເປັນເດັກນ້ອຍມະຫັດສະຈັນ. ທີ່ຈິງແລ້ວ ຄັນເຮົາຊິໃຫ້ລູກເຮົາເກັ່ງຄາໂຮງຮຽນ ມັນຄົງຈະເປັນໄປໄດ້ຍາກ ເປັນໄປໄດ້ຍາກ. ສິ່ງສຳຄັນຕ້ອງແມ່ນພໍ່ແມ່ຜູ້ປົກຄອງທີ່ວ່າລ້ຽງເດັກນ້ອຍຕ້ອງໃສ່ໃຈ ໃສ່ໃຈວ່າຕ້ອງເປັນຄົນທີ່ມີເວລາສອນລູກຕົວເອງຢູ່ບ້ານ ຖ້າວ່າຢາກໃຫ້ລູກຕົວເອງຮຽນໄດ້ເນາະ ຮຽນໄດ້. ສຳລັບຂ້າພະເຈົ້າເອງ ບໍ່ໄດ້ແມ່ນນັກທຸລະກິດຫຍັງເນາະ ເປັນພະນັກງານ ແລ້ວກະຂ້າພະເຈົ້າມີເວລາພຽງພໍ ມີເວລາຫຼາຍໃນການສອນລູກຢູ່ບ້ານຢ່າງສະໝ່ຳສະເໝີເນາະ ຊຶ່ງວ່າຈະເປັນຂໍ້ດີຂອງຂ້າພະເຈົ້າເອງ ທີ່ວ່າບໍ່ໄດ້ເດີນທາງໄປວຽກຢູ່ໄກ ບໍ່ໄດ້ເດີນທາງໄປຕ່າງປະເທດເນາະ. ກັບເມືອບ້ານກໍເຫັນຄອບຄົວ ເຫັນລູກ ຈະມີເວລາສອນລູກຢູ່ບ້ານ ສອນຢ່າງສະໝ່ຳສະເໝີ. ເດັກນ້ອຍ ເຄັດລັບເດັກນ້ອຍຕ່ຳກວ່າ 3 ປີ ຈະຮັບຮູ້ຂໍ້ມູນໄດ້ບໍ່ອັ້ນ. ລູກໆຂອງບັນດາທ່ານກໍສາມາດເຮັດໄດ້ເນາະ ເຮັດໄດ້ ຖ້າວ່າທ່ານມີເວລາເນາະ ມີເວລາຝຶກ. ອີກອັນໜຶ່ງ ຄັນຢາກໃຫ້ລູກເປັນຄົນເກັ່ງເນາະ ຮຽນເກັ່ງ ສະໝອງໄວ ພໍ່ແມ່ຜູ້ຢູ່ບ້ານຕ້ອງໄດ້ສອນ. ເຮົາຈະໄປຝາກຄວາມຫວັງໄວ້ຢູ່ທີ່ໂຮງຮຽນຢ່າງດຽວບໍ່ໄດ້ເນາະ ບໍ່ໄດ້ ຕ້ອງພໍ່ແມ່. ຂ້າພະເຈົ້າຍົກໃຫ້ພໍ່ແມ່ເປັນສາດສະດາເອກຂອງລູກເລີຍເນາະ. ຄູຢູ່ໂຮງຮຽນເປັນຜູ້ຊີ້ນຳແນວທາງ, ພໍ່ແມ່ຢູ່ບ້ານເປັນຜູ້ສອນແບບເລິກເຊິ່ງ ແບບເລິກເຊິ່ງ ສອນແບບໄດ້ໃຫ້ມັນໄດ້ເນື້ອໃນ. ຂ້າພະເຈົ້າຍົກໃຫ້ພໍ່ແມ່ເປັນສາດສະດາເອກ. ຫາກວ່າພວກທ່ານໃຫ້ລູກຂອງພວກທ່ານເປັນເດັກນ້ອຍມະຫັດສະຈັນ ກະຕ້ອງເຮັດຕົວເອງໃຫ້ເປັນທັງພໍ່ທັງແມ່ ເປັນຄູເນາະ. ຜູ້ເປັນພໍ່ເປັນແມ່ຕ້ອງເຮັດຕົວເອງໃຫ້ເປັນຄູຂອງລູກໃຫ້ໄດ້ເນາະ. ຂອບໃຈ. ມີຫຍັງຕື່ມບໍ່? ເຈົ້າ ເພາະວ່າຂ້າພະເຈົ້າຮູ້ວ່າມາແທນມີນ້ອງສາວ ກໍເລີຍຢາກຮູ້ວ່າພໍມາແທນຝຶກນ້ອງສາວເນາະ ຂ້າພະເຈົ້າລືມເອີ້ນມາທານ ບໍ່ຮູ້ວ່າເພິ່ນປ່ຽນຊື່ໄປຫຼືຍັງເນາະ ແຕ່ວ່າຢ່າງນ້ອຍໆເພິ່ນເອີ້ນວ່າມີມາແທນ ແລະ ມາທານ. ບໍ່ຮູ້ວ່າເລີ່ມຝຶກມາທານແລ້ວບໍ່? ດຽວນີ້ມາທານອາຍຸເທົ່າໃດ ແລະ ຊິເດີນຕາມອ້າຍບໍ່? ເຈົ້າ ແມ່ນລະ ຊື່ເພິ່ນກໍຍັງຊື່ແທ້ຊື່ເກົ່າແຫຼະເນາະ ຊື່ນ້ອງມາທານເນາະ ແຕ່ວ່າຊື່ຫຼິ້ນເພິ່ນອອກໄປໃນແນວເກົາຫຼີໜຶ່ງ ຊື່ແຮຍອນ. ກະທຸກມື້ນີ້ກະເກີດຄວາມລັງເລເນາະ ພັນລະຍາຂອງຂ້າພະເຈົ້າ ເມຍຂ້າພະເຈົ້ານະ ຢາກໃຫ້ໄປຄົນລະສາຍເນາະ ຢາກໃຫ້ໄປຄົນລະສາຍວ່າ ອ້າຍນີ້ໄປສາຍໄອຄິວແລ້ວເນາະ ນ້ອງຢາກໃຫ້ໄປສາຍອື່ນນະ ຢາກລອງເບິ່ງວ່າ ມັນຈະຄ່ອຍໄດ້ແຊໄອເດຍນະ. ແຕ່ວ່າຂ້າພະເຈົ້າຫັ້ນກໍຍັງລັງເລຢູ່ວ່າ ຊິໄປສາຍດຽວກັນບໍ່ເນາະ ສາຍດຽວແມ່ນສາຍໄອຄິວ ສ້າງລູກໃຫ້ເປັນເດັກມະຫັດສະຈັນ ເປັນເດັກອັດສະລິຍະ ສະຫຼາດແຕ່ນ້ອຍ ຮຽນແຕ່ນ້ອຍ ຄວາມຈຳເປັນເລີດແຕ່ນ້ອຍນະ. ທຸກມື້ນີ້ສະຫຼຸບແລ້ວກໍຍັງເດີນທາງສາຍເກົ່າເນາະ ກໍຍັງໄດ້ເລີ່ມສອນລາວເນາະ ສອນລາວຄືກັນ ໄປສາຍດຽວກັບອ້າຍແຫຼະ ເພາະວ່າພໍໄດ້ເດີນທາງສາຍໄອຄິວແລ້ວ ຂ້ອຍກໍບໍ່ຢາກຫັນຫຼັງກັບເນາະ ຂ້ອຍຢາກສານຕໍ່ ສານຕໍ່ທັງອ້າຍທັງນ້ອງໃຫ້ເປັນເດັກນ້ອຍມະຫັດສະຈັນທັງສອງອ້າຍນ້ອງເລີຍ. ທຸກມື້ກໍກຳລັງເລີ່ມສອນຢູ່ ສອນຜູ້ນ້ອງ. ພໍ່ມາແທນຄິດຈັ່ງໃດ ເວລາເວົ້າກ່ຽວກັບວ່າສາຍໄອຄິວ ອີກດ້ານໜຶ່ງເຂົາເຈົ້າຊິເວົ້າກ່ຽວກັບສາຍອີຄິວ ສະແດງວ່າເຮົາບໍ່ສາມາດຝຶກລູກທັງສອງທາງໄປພ້ອມກັນໄດ້ບໍ່? ຕ້ອງເອົາເທື່ອລະຢ່າງບໍ່? ຄິດວ່າຝຶກທັງສອງອັນພ້ອມກັນໄດ້ເນາະ ແຕ່ວ່າໃນຄວາມເຂົ້າໃຈສ່ວນໂຕຂອງຂ້ອຍນີ້ນະ ສາຍ EQ ນີ້ ທີ່ຈິງຝຶກຍາກກວ່າເດ້. ເປັນເດັກນ້ອຍທີ່ສະຫຼາດທາງດ້ານອາລົມເນາະ ທາງດ້ານອາລົມ. ຄັນສະຫຼາດທາງດ້ານສະຕິປັນຍານີ້ຝຶກງ່າຍ ຝຶກໄດ້ເດ້. ຫຼາຍຄົນເຂົ້າໃຈວ່າອັນນັ້ນ ສາຍ IQ ຝຶກຍາກເນາະ ທີ່ຈິງສາຍ IQ ຝຶກງ່າຍ ຝຶກງ່າຍ. ສາຍ EQ ນີ້ຂ້ອນຂ້າງຈະຍາກເດ້. ມັນບໍ່ໄດ້ແມ່ນວ່າຈະມາຝຶກກັນງ່າຍໆ ສາຍ EQ ນະ ຕ້ອງພໍ່ແມ່ຕ້ອງເປັນຄົນທີ່ອັນນ່າ ສະຫງົບເຍືອກເຢັນເນາະ ອາລົມທຸ່ນທ່ຽງ ສະຫງົບ ແລ້ວຈະຄ່ອຍຝຶກລູກໄດ້. ແລະ ສຳລັບ EQ ຂ້າພະເຈົ້າໃຫ້ພັນລະຍາຂ້າພະເຈົ້າເປັນຜູ້ຝຶກເນາະ ເພາະວ່າລາວເປັນຄົນນິ່ງ ເປັນຄົນນິ່ງ ເປັນຄົນໃຈເຢັນເນາະ ໃຈເຢັນ ຮັກເດັກນ້ອຍ. ຂ້າພະເຈົ້າຂ້ອນຂ້າງຈະເປັນຜູ້ຊາຍ ແລະ ຂ້ອນຂ້າງຈະໃຈຮ້ອນກວ່າຜູ້ຍິງຫັ້ນນະ. ບັນດາທ່ານອາດຊິເຫັນວ່າມີເດັກນ້ອຍຜົມກຸດໆຜູ້ໜຶ່ງເນາະ ມາຫາຢູ່ເວທີຫັ້ນເນາະ. ອັນນີ້ແມ່ນນ້ອງອັງເປົາເຈົ້າ. ອັງເປົານີ້ເປັນສາເຫດທີ່ໃຫ້ຂ້າພະເຈົ້າຮູ້ຈັກກັບແມ່ເພິ່ນເນາະ ທ່ານນາງຈັນເພັນ ພົງສີ ເພິ່ນເປັນປະທານສູນຄະນິດຄິດໄວ ສາຂາທົ່ງຂັນຄຳ. ເພິ່ນເປັນຄົນທີ່ ອັນນ່າ ຂ້າພະເຈົ້າຮູ້ຈັກແມ່ຍ້ອນຮູ້ຈັກລູກສາກ່ອນເນາະ. ລາວເປັນນັກຮຽນຂອງສູນຊິຈິດະຄືກັນເນາະ. ລາວຊິເປັນເດັກນ້ອຍທີ່ເວົ້າພາສາອັງກິດໄດ້ດີ ສຳນຽງເປະເລີຍ. ແລ້ວລາວກໍຊິມີ ອັນນ່າ ຄລິບທີ່ລາວຖ່າຍ ລາວອ່ານນິທານ ລາວເວົ້າພາສາອັງກິດ. ເຊິ່ງຂ້າພະເຈົ້າຕອນນັ້ນຄິດວ່າລາວ IQ ສູງ IQ ດີ ເພາະວ່າລາວຈື່ ລາວເປະໆເນາະ. ຫຼັງຈາກຮູ້ຈັກກັບຄອບຄົວເພິ່ນ ຮູ້ຈັກກັບແມ່ເພິ່ນ ປາກົດວ່າຮູ້ສຶກວ່າ EQ ເພິ່ນດີ. ແມ່ລາວຊິມີວິທີການຝຶກ EQ ໃຫ້ລູກ. ນ້ອງເນາະ ເຮົາເອີ້ນວ່າເປັນແອດມິນນ້ອງຂອງກຸ່ມສົ່ງເສີມການລ້ຽງລູກດ້ວຍນົມແມ່ ແລະ ເດັກທີ່ມີພອນສະຫວັນພິເສດເນາະ ພວກເຮົາຕັ້ງຊື່ກຸ່ມ. ແລ້ວນ້ອງນີ້ກໍຊິເປັນຜູ້ໜຶ່ງທີ່ລ້ຽງລູກດ້ວຍຕົວເອງ ທຸ່ມເທເວລາໃຫ້ກັບລູກຊາຍສາມຄົນ ເຊິ່ງມີອາຍຸໄລ່ລ່ຽກັນ. ແລະ ຂ້າພະເຈົ້າຮູ້ສຶກໂດຍສ່ວນຕົວແລ້ວວ່າເດັກນ້ອຍທັງສາມຄົນມີ IQ ທີ່ດີ ເຂົາເຈົ້າມີຄວາມຮັກແພງ ສາມັກຄີກັນ ລ້ຽງດູ ອັນນ່າ ເບິ່ງແຍງກັນໃນຍາມທີ່ແມ່ຄາວຽກຫັ້ນນະ. ກໍເລີຍຢາກໃຫ້ແມ່ນ້ອງສົ່ງເສີມ ເວົ້າໃຫ້ຟັງເນາະວ່າສົ່ງເສີມລູກແນວໃດ ທັງ IQ ທັງ EQ ແນວໃດເນາະ ເພື່ອແລກປ່ຽນກັບພວກເຮົາ. ເຈົ້າ ຂໍເຊີນ. ເຈົ້າ ຂອບໃຈ. ສະບາຍດີເນາະ ຂ້າພະເຈົ້າຊື່ ຈັນເພັນ ພົງສີເນາະ. ປັດຈຸບັນນີ້ກະເຮັດທຸລະກິດສ່ວນຕົວເນາະ ດ້ານການສຶກສານອກໂຮງຮຽນ. ເພື່ອມື້ນີ້ເນາະ ກະຮູ້ສຶກດີໃຈທີ່ວ່າໄດ້ມາແບ່ງປັນປະສົບການກັບບັນດາພໍ່ໆແມ່ໆເນາະ. ແລ້ວຫົວຂໍ້ໃນມື້ນີ້ສຳລັບເຮົາເອງເນາະ ຊິມາເວົ້າກໍຄືວ່າການລ້ຽງລູກ ຈຸດປະສົງຫຼັກເນາະ ໃນການລ້ຽງລູກຂອງເຮົາເນາະ ໂດຍສ່ວນຕົວແມ່ນເຮົາ ທຳອິດນະ ຄິດວ່າດ້ານ IQ ນະກະສຳຄັນ ແລ້ວເຮົາກະຢາກພັດທະນາ ກະເລີຍໄດ້ເລີ່ມສອນເພິ່ນໄປ ກະຄ້າຍໆພໍ່ກັບມາແທນເນາະ ພໍ່ມາແທນ. ແຕ່ວ່າໄປໄດ້ໃນໄລຍະໜຶ່ງ ເຮົາກໍມາຄິດວ່າ ເພາະວ່າເຮົາຫັ້ນລ້ຽງລູກຢູ່ບ້ານຄົນດຽວ ແລ້ວຄອບຄົວຫັ້ນແມ່ນເພິ່ນໄປເຮັດວຽກຢູ່ຕ່າງແຂວງ. ສະນັ້ນຈຶ່ງຄິດວ່າ ຖ້າລູກສາມາດຊ່ອຍເຫຼືອຕົວເອງໄດ້ຫຼາຍ ກະຊິຊ່ອຍແບ່ງເບົາພາລະເຮົາ. ເຮົາກະເລີຍຄິດວ່າ ພະຍາຍາມສອນເພິ່ນໃຫ້ຮູ້ຈັກເຮັດຫຍັງດ້ວຍຕົວເອງແຕ່ນ້ອຍ. ແຕ່ວ່າຫຼັກການຫຼັກໆເນາະ ໃນການສອນລູກເຮັດຫຍັງດ້ວຍຕົວເອງ ແມ່ນຄວາມໄວ້ວາງໃຈໃນໂຕລູກ. ຖ້າເຮົາມີຄວາມໄວ້ວາງໃຈໃນໂຕລູກເນາະ ເຮົາກະສາມາດໃຫ້ລາວເຮັດຫຍັງງ່າຍໆກ່ອນ ເລີ່ມຈາກເລື່ອງກິນເຂົ້າກິນນ້ຳເນາະ ໂຕນີ້ຕັ້ງແຕ່ອາຍຸນ້ອຍໆເນາະ ທີ່ລາວເລີ່ມຮູ້ຈັກຈັບ ຮູ້ຈັກເອົາຫຍັງເຂົ້າປາກໄດ້ ເຮົາກະຈະເອົາບ່ວງໃສ່ມືລາວເລີຍເນາະ ແລະ ເປື້ອນກະບໍ່ເປັນຫຍັງ ເຮົາສາມາດມ້ຽນໄດ້. ແຕ່ວ່າທຸກຄົນມັກຄິດວ່າ ໂອ້ຍ ເດັກນ້ອຍກິນເອງມັນຍາກ ມັນຍາກເກີນໄປ ມັນເປື້ອນ ບໍ່ໄດ້ກິນ ລູກຢ້ານລູກບໍ່ອີ່ມເນາະ ເຮັດຫຼາຍໆໄວ້ເພື່ອໂລດ. ແລ້ວຫຼັງຈາກນັ້ນບໍ່ດົນລະ ເຮົາຫາກຊິເຫັນເນາະວ່າ ພັດທະນາການຂອງເດັກນ້ອຍນະໄວ ຂະເຈົ້າສາມາດຕັກກິນເອງໄດ້ຢ່າງສະບາຍ ແລະ ລູກຂອງເຮົາເນາະ ກະສາມາດຊ່ອຍເຫຼືອຕົວເອງໄດ້ທຸກຢ່າງເນາະ ບໍ່ວ່າແຕ່ວ່າອາບນ້ຳ ແຕ່ງໂຕເນາະ ມ້ຽນເຄື່ອງ ກິນເຂົ້າ ກຽມໂຕທຸກຢ່າງ ກຽມກະເປົາ ກຽມຫຍັງທຸກຢ່າງເນາະ ໃນໄປໂຮງຮຽນ ໄດ້ຕັ້ງແຕ່ອາຍຸ 3 ປີປາຍເນາະ ສາມາດເຮັດເອງໄດ້. ຄິດວ່ານັ້ນກະເລີ່ມຈາກຄວາມເຊື່ອໃຈໃນໂຕລູກ. ເຮົາສາມາດປ່ອຍໃຫ້ລູກເຮັດເອງໄດ້ ລູກກະຈະໝັ້ນໃຈໃນໂຕເອງວ່າຂະເຈົ້າເຮັດໄດ້. ແຕ່ຖ້າເຮົາບໍ່ປ່ອຍຈັກເທື່ອເນາະ ເຮົາຢ້ານແຕ່ວ່າ ໂອ້ຍ ອາບນ້ຳເອງດຽວກະບໍ່ສະອາດ ບໍ່ສະອາດກະບໍ່ເປັນຫຍັງເນາະ ມື້ນີ້ບໍ່ສະອາດ ດຽວມື້ອື່ນກະສະອາດ. ມີແຕ່ວ່າເຮົາຕ້ອງນັ່ງຂ້າງໆລູກເນາະ ເຮົາສາມາດເບິ່ງ ແລະ ເຮົາສາມາດແນະນຳລູກໄດ້ວ່າ ລູກຕ້ອງເຮັດແນວໃດມັນຈັ່ງສະອາດ. ອັນນີ້ເປັນຫຼັກການງ່າຍໆເນາະ ທີ່ວ່າເຮົາສອນລູກ. ແລ້ວເປັນຫຍັງຄ່ອຍເລືອກສອນມາທາງນີ້ເນາະ ກະຍ້ອນຄິດວ່າ ໃນປັດຈຸບັນສັງຄົມເຮົາເນາະ ຖ້າບໍ່ສາມາດຊ່ວຍເຫຼືອຕົວເອງ ບໍ່ສາມາດເອົາຕົວລອດໄດ້ ມັນກະຊິບໍ່ສາມາດຢູ່ໄດ້. ກະເລີຍຄິດວ່າຖ້າຂະເຈົ້າມີຄວາມສາມາດ ຂະເຈົ້າໄປຢູ່ໃສກະໄດ້ ມີຄວາມສາມາດຊ່ວຍເຫຼືອຕົວເອງ ຂະເຈົ້າໄປຢູ່ໃສກະບໍ່ລຳບາກ. ອັນນີ້ກະເລີຍເລີ່ມມາຕັ້ງແຕ່ຜູ້ທຳອິດເນາະ ກະຈົນມາຮອດຜູ້ທີສາມເນາະ. ດຽວນີ້ຜູ້ທີສອງອາຍຸ 5 ປີປາຍເນາະ ສາມາດລ້ຽງນ້ອງ 2 ປີໄດ້ ອາບນ້ຳໃຫ້ນ້ອງກະໄດ້ ແລ້ວກະສາມາດລ້າງກົ້ນໃຫ້ນ້ອງໄດ້ ຖູແຂ້ວໃຫ້ນ້ອງໄດ້ ເບິ່ງນ້ອງໄດ້ ເບິ່ງນ້ອງໃຫ້ແມ່ໄດ້ເລີຍເນາະ 3 ຊົ່ວໂມງກະໄດ້ ນ້ອງກະຢູ່ນຳໄດ້. ອັນນີ້ເປັນຢ່າງໜຶ່ງທີ່ວ່າເຮົາຮູ້ສຶກດີໃຈເນາະ ທີ່ວ່າເລືອກລ້ຽງລູກມາທາງນີ້ ເພື່ອວ່າໃຫ້ເຮົາໄດ້ສາມາດຊ່ວຍເຫຼືອກັນ ແລະ ເຮົາກະເຫັນຄວາມຮັກແພງອ້າຍນ້ອງ ຂະເຈົ້າຊິມີຄວາມຜູກພັນກັນ ແລ້ວກະຊ່ວຍເຫຼືອກັນຕະຫຼອດ ຢູ່ໃນບ້ານເນາະ. ເວລາທີ່ວ່າອອກໄປທາງນອກ ຂະເຈົ້າກະຈະເບິ່ງກັນ ຈະບໍ່ຖິ້ມນ້ອງ ບໍ່ຖິ້ມຫຍັງ ເວລາທີ່ວ່າແມ່ບອກເນາະ ລາວກະຈະຈັບມືນ້ອງໄວ້ຕະຫຼອດ. ຢາກໃຫ້ແມ່ນ້ອງແຊປະສົບການກ່ຽວກັບວິທີການສັງເກດລູກເນາະ ວ່າລູກມີຄວາມສົນໃຈແນວໃດ ແລະ ສົ່ງເສີມແນວໃດ. ຄືເຮົາເຄີຍລົມກັນວ່ານ້ອງຮອງເຕ້ຫັ້ນເນາະ ລາວຊິມີຄວາມສົນໃຈກ່ຽວກັບສາຍວິທະຍາສາດ ລາວຊິມັກທົດລອງ ມັກຮຽນຮູ້ໃໝ່ໆ ແລ້ວລາວກໍຊິໃຫ້ແມ່ພາໄປຊື້ເຄື່ອງທີ່ສາມາດມາທົດລອງ ມາປະດິດໄດ້ເນາະ. ບາງໄລຍະນ້ອງກໍຊິຖາມວ່າ ເອີ ຕຸ້ຍ ເຮົາຊິໄປຊື້ດອກໄຟດອກນ້ອຍໆ ທີ່ມາລອງຕໍ່ເຄື່ອງທົດລອງແນວໃດ ແລ້ວແທນຄຸນເປັນບໍ່ ມີປຶ້ມໂຕໃດທີ່ສອນບໍ່ ເພາະນ້ອງບໍ່ມີເວລາ ນ້ອງຕ້ອງໄດ້ເບິ່ງລູກຫຼາຍຄົນພ້ອມກັນເນາະ. ແຕ່ວ່າຮອງເຕ້ນີ້ລາວຊິເປັນຄົນສົນໃຈລົງເລິກໂຕນັ້ນ ແລ້ວມັນກໍ ພວກເຮົາເວລາລົມກັນໃນກຸ່ມ ຊິເຫັນວ່າເດັກນ້ອຍແຕ່ລະຄົນຂະເຈົ້າມີພອນສະຫວັນແຕກຕ່າງກັນ ມີຄວາມສົນໃຈຕ່າງກັນ. ບາງຄົນມັກຮຽນພາສາ ຄືອັງເປົານີ້ເນາະ ລາວຊິມັກດ້ານພາສາ ແຕ່ອ້າຍລາວພັດຊິມັກທາງສາຍວິທະຍາສາດນະ. ແລ້ວນ້ອງເຮັດແນວໃດໃນການສະໜອງຄວາມຕ້ອງການຂອງລູກ ໃນເວລາທີ່ຕ້ອງໄດ້ເບິ່ງທັງສາມຄົນໄປນຳ? ໂດຍ ໂຕນີ້ເນາະ ກໍຖືວ່າຍັງເປັນຄວາມຍາກເນາະ ສຳລັບນ້ອງ ສຳລັບຕົວນ້ອງເອງ ເພາະວ່າມີລູກສາມຄົນ ແຕ່ວ່າມັກຄົນລະຢ່າງເລີຍ. ຜູ້ອ້າຍເນາະ ອາຍຸໄດ້ 8 ປີ ແຕ່ວ່າລາວຈະມີຄວາມແຕກຕ່າງຈາກເດັກນ້ອຍທີ່ອາຍຸລຸ້ນດຽວກັນໄປໜ້ອຍໜຶ່ງ ກໍຄືລາວຈະມີຄວາມມັກ ແລະ ກັບຄວາມຕັ້ງໃຈ ເພາະວ່າລາວມັກວິທະຍາສາດ ຕັ້ງແຕ່ນ້ອຍໆ ເລື່ອງທົດລອງອີ່ຫຍັງຕ່າງໆ ລາວກໍຈະສົນໃຈ ລາວກໍຈະອ່ານປຶ້ມ ຄືວ່າປຶ້ມນະ ຈະແມ່ນພາສາໄທ ພາສາອັງກິດ ລາວກໍຈະເປີດ ຂໍແຕ່ມີຮູບ ລາວກໍຈະເບິ່ງ ແລ້ວລາວກໍຈະພະຍາຍາມເດົາ ແລ້ວກະຂໍ້ມູນທີ່ລາວໄດ້ມາເລັກໆນ້ອຍໆ ທີ່ລາວເຄີຍໄດ້ຍິນ ລາວກໍຈະມາປະກອບ ແລ້ວກະຄິດໃຫ້ມັນເປັນເລື່ອງ ວ່າຂະເຈົ້າທົດລອງອັນນີ້ມັນຈະເປັນແນວໃດ. ແລ້ວສະນັ້ນ ເຫັນຄວາມສົນໃຈຂອງລາວເນາະ ທີ່ວ່າບໍ່ເບື່ອຈັກເທື່ອ ເພາະວ່າປົກກະຕິເດັກນ້ອຍມັກຫຍັງ ຄັນຫຼິ້ນໄປໜ້ອຍໜຶ່ງແລ້ວກໍເບື່ອເນາະ ແຕ່ວ່າອັນນີ້ນະ ຕັ້ງແຕ່ອາຍຸ 3 ປີ ຈົນເຖິງປັດຈຸບັນ ລາວກໍຍັງສົນໃຈຢູ່ເລື່ອງວິທະຍາສາດ. ສະນັ້ນ ນ້ອງເນາະ ກະເຮັດຫຍັງຫຼາຍບໍ່ໄດ້ ນອກຈາກສົ່ງເສີມໂດຍການຊື້ປຶ້ມອ່ານໃຫ້ລາວຟັງເນາະ ໃນບາງສ່ວນ ແລ້ວກະຊອກຫາອຸປະກອນໃນສ່ວນທີ່ລາວຕ້ອງການຢາກໃຊ້ ແລະ ເຄີຍມີເນາະ ທີ່ວ່າຊື້ມາໃຫ້ ແລ້ວເພິ່ນເຮັດເອງເນາະ ສາມາດຕໍ່ໄຟຈາກຖ່ານໄຟສາຍຢູ່ຂ້າງນອກເນາະ ໄປໃສ່ເຄື່ອງຊັອດຍຸງ ແລ້ວນ້ອງກໍບໍ່ເຂົ້າໃຈວ່າມັນມາແຕກເປັນໄຟທາງນອກໄດ້ຈັ່ງໃດຫັ້ນນະ. ອັນນີ້ກໍອາດຈະເປັນນຳລາວເຂົ້າໃຈລະບົບການຕໍ່ອີ່ຫຍັງຕ່າງໆ ເຊິ່ງວ່າເຮົາເປັນແມ່ ແຕ່ວ່າຄວາມຮູ້ບໍ່ເຖິງນັ້ນເນາະ ບໍ່ສາມາດທີ່ວ່າຈະໄປອະທິບາຍໃຫ້ລາວໄດ້ຫຼາຍ. ສະນັ້ນ ມີແຕ່ສະໜັບສະໜູນໂດຍການຫາອຸປະກອນ ຫຼືວ່າຫາອີ່ຫຍັງກໍໄດ້ທີ່ວ່າລາວຕ້ອງການ ແລ້ວກະຕ້ອງເບິ່ງວ່າຕ້ອງຢູ່ໃນຂອບເຂດແບບບໍ່ອັນຕະລາຍເກີນໄປ ກໍຈະໃຫ້ລາວໄດ້ລອງເຮັດ ແລ້ວກະຖາມຈາກຜູ້ມີປະສົບການແດ່ເນາະ ຄືເອື້ອຍຕຸ້ຍເນາະ ເພິ່ນກໍມີລູກທີ່ວ່າເກັ່ງດ້ານວິທະຍາສາດຄືກັນ ເຮົາກໍແບ່ງປັນປະສົບການກັນ ຖາມຄຳແນະນຳຈາກເພິ່ນ ແລະ ຖ້າມີໂອກາດເນາະ ທີ່ວ່າລາວຢາກຈະຮຽນຮູ້ໂຕໃດທີ່ເຂົາເຈົ້າມີສອນນະນະ ນ້ອງກໍຈະພະຍາຍາມສົ່ງເສີມລາວໃຫ້ໄປທາງນັ້ນ. ເຈົ້າ ຂອບໃຈສຳລັບແມ່ນ້ອງເນາະ ເພິ່ນແຊປະສົບການກ່ຽວກັບການລ້ຽງດູລູກ, ສັງເກດລູກ ແລ້ວກໍຝຶກລູກເນາະ. ບັດນີ້ຂ້າພະເຈົ້າຂໍຍ້າຍມາສູ່ທ່ານນາງ ວຽງມາລາ ພົມແສງສະຫວັນເນາະ ເພິ່ນເປັນທີ່ປຶກສາດ້ານການປົກຄອງ. ຂ້າພະເຈົ້າເອງນີ້ເນາະ ກັບວຽງມາລານີ້ມີຫຼາຍອັນທີ່ຄ້າຍຄືກັນເນາະ. ນອກຈາກໃບອາຍຸທີ່ຄ້າຍຄືກັນແລ້ວ, ເຮົາເປັນສິດເກົ່ານິວຊີແລນຄືກັນ, ແລ້ວເຮົາມີລູກຊາຍສອງຄົນຄືກັນ. ໃນຄອບຄົວຂອງພວກເຮົາກະຊິແມ່ນວ່າເຮົາງາມກວ່າໝູ່, ໝົດເຮືອນງາມທີ່ສຸດ. ສະນັ້ນລະ ເວລາເຮົາລ້ຽງລູກ ແລ້ວກະເຮົາມີຄອບຄົວ ເຊິ່ງທັງໝົດເປັນຜູ້ຊາຍ ແລ້ວເຮົາເປັນຜູ້ຍິງເນາະ, ແລ້ວເຮົາເຮັດວຽກກ່ຽວກັບເລື່ອງສົ່ງເສີມບົດບາດຍິງຊາຍ, ເຮົາກະຊິມີແນວຄວາມຄິດວ່າ ຊິເປັນແນວໃດ? ເຮົາຈະປ່ອຍໃຫ້ເປັນແບບທີ່ເຄີຍເປັນມາໃນສັງຄົມທີ່ຜູ້ຊາຍຕ້ອງເຮັດແນວນັ້ນ, ຜູ້ຍິງຕ້ອງເຮັດແນວນີ້, ຫຼືວ່າຈະສອນລູກເຮົາໃຫ້ຮູ້ຈັກແບ່ງປັນ, ແບ່ງໜ້າທີ່ຮັບຜິດຊອບວຽກເຮືອນ ແລ້ວກະວຽກທາງນອກ, ວຽກການຮຽນ, ເຮັດວຽກຢູ່ນອກເຮືອນເນາະ. ສະນັ້ນ ຂ້າພະເຈົ້າຫັ້ນໄດ້ລົມນຳວຽງມາລາສ່ວນຕົວ ແລະ ຮູ້ວ່າເພິ່ນມີການຝຶກລູກໃຫ້ຮູ້ຈັກແບ່ງປັນວຽກງານໃນຄອບຄົວ ແລ້ວກະໃຫ້ມີແນວຄວາມຄິດອີກແບບໜຶ່ງ, ໃຫ້ມີຄວາມສະເໝີພາບທາງເພດໃນຄວາມຄິດຂອງລູກຕັ້ງແຕ່ນ້ອຍໆເນາະ. ຂ້າພະເຈົ້າກໍເລີຍຢາກຂໍຖາມວຽງມາລາວ່າມີວິທີເຮັດແນວໃດ ແລະ ປັດຈຸບັນນີ້ຮອດຂັ້ນໃດແລ້ວ? ທຽບໃສ່ຄວາມຕັ້ງໃຈຂອງຕົວເອງແຕ່ເບື້ອງຕົ້ນຫັ້ນນະ ຄິດວ່າໄດ້ຮອດລະດັບໃດ ແລະ ຈະສືບຕໍ່ແນວໃດ? ເຈົ້າ. ຂອບໃຈຫຼາຍໆ ນ້ອງສຸພາພອນ ທີ່ໃຫ້ໂອກາດຂ້າພະເຈົ້າມາເປັນສ່ວນໜຶ່ງໃນການແຊປະສົບການໃນການລ້ຽງດູລູກ, ລູກຊາຍສອງຄົນ. ຄືດັ່ງທ່ານຮູ້ແຫຼະເນາະວ່າ ເວລາເຮົາຖືພາ ເຮົາໄປໂຮງໝໍ ເຮົາກໍຮູ້ໄດ້ເລີຍວ່າລູກໃນທ້ອງເຮົານີ້ເປັນຜູ້ຍິງຫຼືຜູ້ຊາຍ. ແຕ່ວ່າການທີ່ເຮົາຊິຮູ້ວ່າລູກຜູ້ຊາຍຂອງເຮົາຈະເກີດອອກມາແລ້ວຈະເປັນສຸພາບບຸລຸດໄດ້ບໍ່ນັ້ນ ມັນອີກບັນຫາໜຶ່ງ. ແລ້ວຂ້າພະເຈົ້ານີ້ກໍພະຍາຍາມທີ່ຈະສົ່ງເສີມບົດບາດ ຫຼືວ່າຄວາມສະເໝີພາບຍິງຊາຍພາຍໃນຄອບຄົວ. ທີ່ຈິງເລີ່ມມາຈາກແມ່ຂອງຂ້າພະເຈົ້າທີ່ເຮັດວຽກກ່ຽວກັບແມ່ຍິງລາວຂອງໄທເຮົານີ້ແຫຼະ. ເຮັດຈັ່ງໃດເພື່ອບໍ່ໃຫ້ແມ່ຍິງລາວຂອງເຮົາຢູ່ໃນສະຖານະພາບທີ່ເຄີຍເປັນ ບໍ່ພຽງແຕ່ສະເພາະຢູ່ໃນ ສປປ ລາວ ໃນຫຼາຍໆປີກ່ອນ ທີ່ຍັງຕົກຢູ່ໃນສະພາບການທີ່ຖືກກົດຂີ່ຂົ່ມເຫງບໍ່ ຫຼືວ່າບໍ່ໃຫ້ຄວາມສຳຄັນ, ບໍ່ເຫັນຄຸນຄ່າພໍປານໃດ. ແຕ່ທີ່ເວົ້າແນວນີ້ນີ້ ຂ້າພະເຈົ້າບໍ່ໄດ້ໝາຍຄວາມວ່າມັນເກີດຂຶ້ນຢູ່ໃນເຮືອນຂອງພວກຂ້າພະເຈົ້າດອກ ທີ່ວ່າຜູ້ຍິງນີ້ຖືກກົດຂີ່ຂົ່ມເຫງ, ບໍ່ແມ່ນແນວນັ້ນ. ພຽງແຕ່ຂ້າພະເຈົ້າບໍ່ຢາກໃຫ້ຍຸກປັດຈຸບັນນີ້ ເຊິ່ງຖືວ່າເປັນສະຕະວັດທີ 21 ລຽບຮ້ອຍແລ້ວເນາະ, ກັບຍ້ອນເຂົ້າໄປຫາອະດີດຫຼາຍໆສະຕະວັດທີ່ຜ່ານມາຫັ້ນ, ກໍເລີຍມີຄວາມຄິດວ່າ ບໍ່ໄດ້, ເຖິງເຮົາຈະເປັນຜູ້ຍິງພຽງຄົນດຽວຢູ່ໃນຄອບຄົວໄທເຮົາ, ແຕ່ເຮົາກໍສາມາດເປັນແຮງຈູງໃຈ, ສ້າງແຮງຈູງໃຈ, ສ້າງແຮງຜັກດັນໂຕນີ້ເລີ່ມຈາກຄອບຄົວນ້ອຍໆຂອງເຮົາກ່ອນ, ກໍຄືລູກຊາຍຂອງຂ້າພະເຈົ້ານັ້ນແຫຼະ. ຂ້າພະເຈົ້າເລີ່ມຝຶກເຂົາເຈົ້າເພື່ອໃຫ້ຮູ້ຈັກໜ້າທີ່ ແລະກະຄວາມຮັບຜິດຊອບ ແລະກະເລີ່ມໃຫ້ຮູ້ວ່າວຽກນີ້ ເອົາວຽກງ່າຍໆ ລ້າງຖ້ວຍລ້າງຈອກນີ້ແຫຼະເນາະ, ບໍ່ແມ່ນວ່າວຽກຜູ້ຍິງເດີຫັ້ນນະ, ເພາະວ່າສ່ວນ ມັນຈະອອໂຕເມຕິກຢູ່ໃນສັງຄົມ, ໂດຍສະເພາະແມ່ນປະເທດອາຊີຂອງໄທເຮົາ. ຢູໂຣບແທ້ນີ້ຄ່ອນຂ້າງຈະບໍ່ມີບັນຫາປານໃດ ຖ້າພວກທ່ານສັງເກດເບິ່ງ, ແຕ່ວ່າໃນອາຊີ ບໍ່ສະເພາະເຈາະຈົງແຕ່ ສປປ ລາວ ຈະຮູ້ສຶກວ່າຜູ້ຊາຍຈະອອໂຕເມຕິກເລີຍວ່າວຽກເລັກໆນ້ອຍໆແມ່ນວຽກຂອງຜູ້ຍິງ, ກວາດເຮືອນແມ່ນວຽກຂອງຜູ້ຍິງ, ໂອ້ຍ ຈັກຊິເຮັດຫຍັງ. ທີ່ຈິງຜູ້ຊາຍບໍ່ແມ່ນເພດຂີ້ຄ້ານເນາະ, ຂ້າພະເຈົ້າບໍ່ໄດ້ຊັກໂຍງໄປໃຫ້ເຫັນໃນຈຸດນັ້ນ, ພຽງແຕ່ມັນຈະຢູ່ໃນຈິດສຳນຶກເລິກໆຂອງເພດນີ້ເອງວ່າ ເຮົາບໍ່ເຮັດດອກ, ເຮົາບໍ່ເຮັດ ດຽວຜູ້ເປັນເອື້ອຍ ຫຼືຜູ້ເປັນແມ່ ຫຼືຜູ້ເປັນນ້ອງທີ່ເປັນຜູ້ຍິງ ເຂົາເຈົ້າກໍຈະເຮັດເອົາເອງດອກ. ຫຼືແມ້ແຕ່ກະທັ່ງຈອກນ້ຳທີ່ຕົນເອງດື່ມເອງນີ້ນະ, ກໍດື່ມແລ້ວກໍຄືປະໄວ້ໝ່ອງລ້າງຈອກເສີຍຢູ່ ແລ້ວກໍຍ່າງໄປໝ່ອງອື່ນ, ທັງໆທີ່ວ່າຜູ້ຊາຍ ຫຼືວ່າເດັກຊາຍຄົນນັ້ນມີຄວາມສາມາດຮັບຜິດຊອບໄດ້ເອງແລ້ວ ນຳຈອກນ້ຳຈອກດຽວ. ສະນັ້ນພວກຂ້າພະເຈົ້ານີ້ບໍ່ຢາກໃຫ້ສິ່ງນັ້ນເກີດຂຶ້ນ, ກໍເລີຍພະຍາຍາມຊຸກຍູ້ໃຫ້ລູກວ່າ ໂອ້ ລູກ ດຽວໆ ລ້າງກ່ອນ, ລ້າງຈອກນີ້ ດຽວລ້າງຈອກໜ້າ, ລ້າງມື້ນີ້ ລ້າງມື້ໜ້າ, ກໍຈະເປັນຄວາມເຄີຍຊິນຂອງເຂົາເຈົ້າ. ຖາມວ່າມີການຫຼົງລືມບໍ່? ກໍລືມ, ລືມຢູ່, ບາງເທື່ອດື່ມແລ້ວກະປະໄວ້ ຫຼືວ່າກິນແລ້ວແລ້ວກະປະໄວ້. ແຕ່ວ່າເຮົາກໍພະຍາຍາມເຕືອນຢູ່ສະເໝີວ່າ ໂອ້ ດຽວໆ ລູກລືມຫຍັງບໍ່? ມາ ມາຊ່ວຍກັນກ່ອນ, ຈະແບບຊີ້. ເຮົາຈະພະຍາຍາມສຸດຂີດເພື່ອສຸດຂີດເພື່ອລະດັບຄວາມໂມໂຫ ຄວາມໃຈຮ້າຍຂອງເຮົາ, ເພາະວ່າຜູ້ເປັນແມ່ເປັນພໍ່ ຄັນບອກອັນໃດເລື້ອຍໆ ລະຄວາມໂມໂຫຮ້າຍຂອງເຮົາຈະມັກເກີດຂຶ້ນໄດ້ງ່າຍຂຶ້ນເນາະ. ສະນັ້ນເຮົາຕ້ອງ ອັນທຳອິດເລີຍ ກຳຈັດຄວາມໂມໂຫຮ້າຍຕົວນັ້ນຂອງເຮົາເອງອອກໄປສາກ່ອນ. ເຮົາຕ້ອງຈື່ສະເໝີວ່າ ຄຳວ່າຜູ້ພໍ່ແມ່ນີ້ ບໍ່ມີມື້ສິ້ນສຸດໃນການສອນລູກ, ສອນຄວາມເກົ່າຢູ່ຫັ້ນແຫຼະ, ສອນໄປເລື້ອຍໆຢູ່ຫັ້ນແຫຼະ, ຈົນກວ່າເຂົາເຈົ້າຈະຈື່ ແລະ ຈົນກວ່າເຂົາເຈົ້າຈະເອົາຄຳສອນຂອງເຮົາຫັ້ນໄປໃຊ້ໃນຄອບຄົວຂອງເຂົາເຈົ້າເອງ. ເຮົາບໍ່ຮູ້ໄດ້ວ່າມື້ໃດ ແຕ່ວ່າເຊື່ອຂ້າພະເຈົ້າເຖາະ ສືບຕໍ່ສອນໂລດ. ການສັງເກດອັນໜຶ່ງທີ່ຂ້າພະເຈົ້າເຫັນກໍຄື ເວລາທີ່ເຮົາໄປເຮືອນພີ່ເຮືອນນ້ອງ ເຮືອນໝູ່ເຮືອນຄູ່ເນາະ ຊຸມແຊວບໍ ໄປເຮືອນບຸນເຮືອນທານ ເຮົາກໍຈະເຫັນໄດ້ເຊັ່ນກັນວ່າ ຜູ້ຍິງນີ້ມີບົດບາດຈະເປັນຜູ້ທີ່ບໍລິການຫຼາຍກວ່າຜູ້ຊາຍ. ຂ້າພະເຈົ້າກໍພະຍາຍາມຊຸກຍູ້ໃຫ້ລູກຊາຍວ່າ ອ້າວ ລູກລອງສັງເກດເບິ່ງວ່າ ອ້າວ ຜູ້ນັ້ນເປັນຈັ່ງໃດ ລູກໄປເອົາໂຕນີ້ໃຫ້ໄດ້ບໍ່ ແທນທີ່ທີ່ຈະນັ່ງຖ້າເຮົາຝ່າຍດຽວ. ສະນັ້ນເຮົາຈະຊຸກຍູ້ທຸກວິຖີທາງທີ່ຈະເປັນໄປໄດ້ວ່າຊັ້ນຊະ. ຂ້າພະເຈົ້າຮູ້ມາວ່າມີການໄດ້ໄປນຳໃຊ້ແລ້ວຂອງລູກຊາຍຂອງລ້ຽງມາລາເນາະ ບໍ່ແມ່ນສະເພາະແຕ່ຖ້າໄປຮອດວ່າລາວມີຄອບຄົວ ແລ້ວລາວຊິໄປໃຊ້ແນວໃດໃນຄອບຄົວຂອງລາວເອງ ແຕ່ວ່າໄດ້ຍິນມາວ່າລາວເຄີຍໄດ້ໄປນຳໃຊ້ຄວາມຮູ້ ຫຼືວ່າສິ່ງທີ່ແມ່ໄດ້ພະຍາຍາມສອນ ໄດ້ພະຍາຍາມບອກມາຕະຫຼອດຫັ້ນເນາະ ລາວຢາກໃຫ້ວຽງເລົ່າສູ່ຟັງວ່າລາວໄປເຮັດແນວໃດ ແລະ ຜົນມັນເປັນແນວໃດ. ກໍງ່າຍໆເລີຍ ບໍ່ແມ່ນເຄັດລັບ ຫຼື ວິທີການທີ່ຫຍຸ້ງຍາກເລີຍ. ຄິດວ່າຫຼາຍໆຄອບຄົວກໍໄດ້ໃຊ້ ເຊັ່ນວ່າ ລາວມີຄວາມຕື່ນຕົວຂອງລາວເອງວ່າ ອໍ ມື້ນີ້ວັນເສົາແລ້ວ ຕື່ນມາກໍຈະຕ້ອງເອົາເຄື່ອງຂອງຕົນເອງໄປຊັກ. ລາວຈະຮັບຜິດຊອບເຄື່ອງຂອງລາວເອງ. ອັນນີ້ຂ້າພະເຈົ້າເວົ້າເຖິງລູກຜູ້ກົກ ຜູ້ທີ່ວ່າອາຍຸ 15 ປີປັດຈຸບັນນີ້ ແຕ່ວ່າຂ້າພະເຈົ້າສອນໃຫ້ລາວຮູ້ຈັກຮັບຜິດຊອບເຄື່ອງນັກຮຽນຂອງລາວກ່ອນຫັ້ນນະ ລວມເຖິງເຄື່ອງສ່ວນຕົວ. ເຄື່ອງສ່ວນຕົວຂອງລາວນັ້ນຄືວ່າ ຂໍໂທດເນາະ ວ່າຂໍອະນຸຍາດ ມີລອງເທົ້າຂອງລາວເອງ ແລ້ວກໍຊັ້ນໃນຂອງລາວເອງນີ້ ຂ້າພະເຈົ້າຝຶກໃຫ້ລາວຊັກເອົາເອງຕັ້ງແຕ່ລາວຢູ່ ປ.3 ສະອາດບໍ່ສະອາດຄືກັນກັບນ້ອງໆເວົ້າເລີຍ ບໍ່ຕ້ອງໄປຄິດຫຼາຍໂຕນັ້ນ ວ່າຈະສະອາດ ຫຼືບໍ່ສະອາດ ໃຫ້ໄປຊັກສາກ່ອນ. ແລ້ວຕອນລາວຢູ່ ປ.3 ນ້ອງລາວແນ່ນອນກໍຍັງແມ່ນນ້ອຍກວ່າລາວຕື່ມໄປອີກ ແຕ່ວ່ານ້ອງຂອງລາວເຮົາບໍ່ທັນໄປຊຸກຍູ້ພິລຶກພິໂລ ແຕ່ວ່າໃນເມື່ອຜູ້ກົກຂຶ້ນຮອດ ປ.4 ປ.5 ນ້ອງລາວກໍເຫັນແລ້ວເດ້ວ່າອ້າຍລາວເຮັດຈັ່ງໃດ ລາວຈະບໍ່ໄດ້ປ່ອຍໄປເປັນໜ້າທີ່ຂອງແມ່ພຽງຜູ້ດຽວ. ແລ້ວຈົນຮອດດຽວນີ້ ລູກກົກຂ້າພະເຈົ້າກໍແມ່ນ ມ.4 ແລ້ວຜູ້ທີສອງກໍແມ່ນ ມ.2 ຂ້າພະເຈົ້າ ແລະ ສາມີນີ້ບໍ່ໄດ້ຮັບຜິດຊອບເລື່ອງຊັກເຄື່ອງຂອງຕັ້ງແຕ່ນັ້ນມານັ້ນແຫຼະ ກໍຖືວ່າເປັນພຶດຕິກຳ ເປັນກິດຈະກຳໄປໃນໂຕເລີຍ ນັບຕັ້ງແຕ່ຕອນນັ້ນມາຈົນຮອດດຽວນີ້. ເຖິງວ່າຈະແມ່ນຕົວຢ່າງທີ່ເລັກໆນ້ອຍໆ ແຕ່ຂ້າພະເຈົ້າກໍຄິດວ່າມັນເປັນຕົວຢ່າງທີ່ເຮົາຄວນເລີ່ມ ເຮົາຄວນສ້າງຢູ່ພາຍໃນຄອບຄົວ. ແລະ ອັນນັ້ນ ຂ້າພະເຈົ້າໄດ້ຕິດຕາມຜົນງານການຮຽນເນາະ ຂອງນ້ອງທັງສອງ ກໍຄ່ອນຂ້າງຢູ່ໃນລະດັບດີເນາະ ແລະ ລວມທັງໂຕອັນນະທີ່ໄດ້ໄປຂຽນບົດຄວາມ ຂ້າພະເຈົ້າໄດ້ອ່ານບົດຄວາມເນາະ ທີ່ນ້ອງໝູພີ ໝີພູ ໝີພູ ສອງອ້າຍນ້ອງຊື່ໝູພີກັບໝີພູ ຕົວເອງນີ້ຫຼົງຕະຫຼອດວ່າຜູ້ໃດເປັນຜູ້ໃດເນາະ ແຕ່ຜູ້ກົກຫັ້ນຊື່ໝີພູ ລາວໄດ້ຂຽນບົດຄວາມທີ່ໄດ້ນຳໃຊ້ມຸມມອງທາງດ້ານບົດບາດຍິງຊາຍ ຂຽນເຂົ້າໄປໃນບົດຄວາມເນາະ ເຊິ່ງລາວກໍໄດ້ລາງວັນຊົມເຊີຍ. ຢາກໃຫ້ແມ່ເລົ່າສູ່ຟັງວ່າ ການເປັນເຈົ້າຂອງລາງວັນຊົມເຊີຍຈາກການແຂ່ງຂັນບົດຄວາມສັ້ນເນາະ ຂອງ GOI ບໍ Peace Award 2018 ເນາະ ທີ່ຢູ່ໃນກຸ່ມອາຍຸ 14 ປີ ຢາກຮູ້ວ່າອັນນະ ມັນເປັນແນວໃດ ແລ້ວກະອັນນະ ເຮັດແນວໃດ ມີຄວາມສົນໃຈແນວໃດ ແລ້ວນ້ອງຈະຄ່ອຍໄປຂຽນ ລັກຂຽນ ເພາະວ່າຂ້າພະເຈົ້າໄດ້ອ່ານ ແຕ່ວ່າຢາກໃຫ້ແມ່ເປັນຜູ້ເລົ່າວ່າເນື້ອໃນຂອງການຂຽນບົດຄວາມດັ່ງກ່າວຫັ້ນ ມັນມີຄວາມໝາຍແນວໃດ ແລ້ວຈະຄ່ອຍໄດ້ຮັບການຄັດເລືອກ. ໂຄງການນີ້ແມ່ນໂຄງການຖືກຈັດຂຶ້ນພາຍໃຕ້ປະເທດຍີ່ປຸ່ນ ລວມກັບຫຼາຍໆປະເທດທົ່ວໂລກ ແຕ່ວ່າມີສຳນັກງານໃຫຍ່ຢູ່ປະເທດຍີ່ປຸ່ນ. ທຸກໆປີເຂົາເຈົ້າຈະອອກຫົວຂໍ້ທີ່ແຕກຕ່າງກັນໄປ ແລະ 2018 ເຂົາເຈົ້າອອກຫົວຂໍ້ໃຫ້ກັບກຸ່ມອາຍຸຂອງແຕ່ລະອາຍຸແຕກຕ່າງກັນໄປ ແຕ່ວ່າກຸ່ມອາຍຸທີ່ເພິ່ນສາມາດ ອັນນະ ນຳສະເໜີບົດຄວາມເພິ່ນໄດ້ຫັ້ນແມ່ນໃນອາຍຸລະຫວ່າງ 12 ຫາ 14 ປີເນາະ. ຢູ່ໃນຫົວຂໍ້ນັ້ນມີຊື່ວ່າ ການປ່ຽນແປງອັນໃດທີ່ເຈົ້າຢາກເຮັດທີ່ສຸດ? ຂ້າພະເຈົ້າເປັນຜູ້ທີ່ແນະນຳໃຫ້ລາວວ່າ ໂອ້ ມີຫົວຂໍ້ແນວນີ້ ລູກສົນໃຈບໍ່? ຂ້າພະເຈົ້າເປັນຜູ້ແນະນຳໃຫ້ລູກ ເພາະວ່າຂ້າພະເຈົ້າເປັນຜູ້ເຫັນການໂຄສະນາຂອງການຂຽນຫົວຂໍ້. ແຕ່ວ່າລາວທຳອິດລາວກໍບໍ່ໝັ້ນໃຈດອກວ່າ ໂອ້ ແມ່ ລູກບໍ່ກ້ານະ ບໍ່ກ້າຊິຂຽນເນາະ ອັງກິດກໍຢ້ານບໍ່ແໜ້ນຊີ້ນະ. ວ່າ ໂອ້ ບໍ່ຕ້ອງເປັນຫ່ວງໂຕນັ້ນ ພວກເຮົາຊ່ວຍກັນໄດ້ຢູ່. ແຕ່ວ່າທີ່ແມ່ຢາກຊຸກຍູ້ໃຫ້ລູກຮູ້ນີ້ແມ່ນມີໂອກາດເດີ ແລ້ວລູກຢາກເຮັດບໍ່? ແລ້ວລາວກໍວ່າ ໂອເຄ ເຮັດກໍເຮັດ. ແລ້ວຊິເອົາຫົວຂໍ້ຈັ່ງໃດເນາະ ຄວາມປ່ຽນແປງອັນໃດທີ່ເຮົາຢາກປ່ຽນ? ແລ້ວລາວກໍຄິດຂຶ້ນມາເອງຂອງລາວຫັ້ນແຫຼະ ເຮົາເປັນຜູ້ຊາຍ ອັນທີ່ເຮົາຢາກປ່ຽນແປງທີ່ສຸດຄືປ່ຽນທັດສະນະມຸມມອງຂອງຜູ້ຊາຍທີ່ມີຕໍ່ເພດຍິງ. ເຊິ່ງຂ້າພະເຈົ້າກໍຮູ້ສຶກພູມໃຈຢູ່ວ່າ ໂອ້ ເດັກນ້ອຍອາຍຸ 14 ປີນີ້ກໍສາມາດຄິດໄດ້ປານນີ້. ແລ້ວລູກຢາກຂຽນຫຍັງເນາະ ຈະຂຽນແນວໃດ? ລູກຄິດວ່າການທີ່ລູກຢາກປ່ຽນນີ້ ລູກປ່ຽນແບບງ່າຍໆບໍ່ໄດ້ດອກ, ປ່ຽນຢູ່ໂຮງຮຽນກໍບໍ່ໄດ້ດອກ, ມັນຄືຊິຍາກ. ເອົາປ່ຽນຢູ່ໃນເຮືອນໃນຊານ. ປ່ຽນຈັ່ງໃດ? ປ່ຽນຢູ່ເຮືອນໃນຊານ. ເອົາ ກໍເຮັດໃຫ້ນ້ອງໆເຫັນ, ເພາະວ່າເພິ່ນກໍມີນ້ອງຊາຍຂອງເພິ່ນເອງຜູ້ໜຶ່ງ ແລະ ມີອີກນ້ອງຊາຍສອງຄົນທີ່ເປັນລູກຂອງນ້ອງຊາຍຂອງຂ້າພະເຈົ້າ. ສະແດງວ່າຢູ່ໃນຄອບຄົວໃຫຍ່ຂອງພວກເຈົ້ານີ້ມີຜູ້ຊາຍສີ່ຄົນເນາະ. ນັ້ນແລ້ວເຮັດຈັ່ງໃດ ລາວກໍເປັນອ້າຍໃຫຍ່ ເຮັດຈັ່ງໃດຈຶ່ງຊິສາມາດເປັນແບບຢ່າງໃຫ້ກັບບັນດານ້ອງໆໄດ້? ສະນີ້ລາວກໍເລີຍເລີ່ມຂຽນຫົວຂໍ້ໂຕນີ້ງ່າຍໆ. ລາວກໍບອກວ່າອັນທີ່ລາວຢາກປ່ຽນຄືປ່ຽນພຶດຕິກຳ ປ່ຽນຊີວິດການເປັນຢູ່ໃນປະຈຳວັນຢູ່ໃນພາຍໃນຄອບຄົວ. ສະໜັບສະໜູນໃຫ້ນ້ອງນີ້ເຮົາຮູ້ຈັກຮັບຜິດຊອບຂຶ້ນຕື່ມ ໂດຍທີ່ບໍ່ຈຳເປັນຕ້ອງເອື້ອຍອີງເພດຍິງ ຜູ້ທີ່ເປັນແມ່ ຫຼື ຜູ້ທີ່ເປັນແມ່ເຖົ້າຫຼາຍ. ນັ້ນຄືທີ່ໄປທີ່ມາເນາະ ກໍຄືວ່າ ແລະ ໃນທີ່ສຸດລາວກໍສາມາດໄດ້ລາງວັນຊົມເຊີຍຈາກໂຄງການໂຕນີ້ ເປັນໜຶ່ງໃນຈຳນວນ 162 ປະເທດທົ່ວໂລກທີ່ສະໝັກ ແລະ ລາວກໍເປັນໜຶ່ງໃນ 25 ສະແດງວ່າ ສປປ ລາວເຮົາເປັນໜຶ່ງໃນອັນດັບທີ 25 ທີ່ເຂົາເຈົ້າສາມາດຈັດວ່າເປັນລາງວັນຊົມເຊີຍໄດ້. ຂໍສຽງຕົບມືໃຫ້ແກ່ນ້ອງອີທູດ້ວຍເນາະ. ຂ້າພະເຈົ້າເນາະ ຈະເອົາລິ້ງຂອງບົດຄວາມເຂົ້າລົງໃນກຸ່ມສົ່ງເສີມການລ້ຽງລູກດ້ວຍນົມແມ່ ແລະ ເດັກທີ່ມີພອນສະຫວັນພິເສດເນາະ ເພື່ອໃຫ້ຜູ້ທີ່ສົນໃຈໄດ້ອ່ານວ່າບົດຄວາມດັ່ງກ່າວມີເນື້ອໃນແນວໃດ ແລ້ວກໍອາດຊິເປັນສ່ວນໜຶ່ງເຮັດໃຫ້ເຮົາໄດ້ເລີ່ມຄິດແລ້ວວ່າເຮົາຊິເຮັດແນວໃດກັບຄອບຄົວເຮືອນຊານຂອງເຮົາ ກັບລູກຂອງເຮົາເນາະ. ສຳລັບຜູ້ທີ່ບໍ່ທັນໄດ້ມີລູກ ບໍ່ທັນມີຄອບຄົວ ກໍອາດຈະມີຄວາມຄິດໄວ້ວ່າໃນອະນາຄົດເຮົາຈະສ້າງຄອບຄົວ ສ້າງລູກຂອງພວກເຮົາໄປແນວໃດເນາະ. ເຈົ້າ ວັນນີ້ຂ້າພະເຈົ້າກໍຊິກັບມາຫາຜູ້ສຸດທ້າຍທີ່ຂ້າພະເຈົ້າຮັກສາໄວ້ເປັນຜູ້ສຸດທ້າຍ ເນື່ອງຈາກວ່າມີຫຼາຍຄົນຮູ້ຈັກເພິ່ນຫຼາຍທີ່ສຸດ ເນື່ອງຈາກວ່າເພິ່ນເປັນອາຈານສອນ ອາຈານສອນຢູ່ມະຫາວິທະຍາໄລ ຈະມີລູກສິດຫຼາຍຄົນ ມີຫຼາຍລຸ້ນເນາະ ຄິດວ່າຕ້ອງມີຫຼາຍຄົນຮູ້ຈັກເນາະ ປອ ພັນປະກິດ ອ່ອນພັນດາລາ ເພິ່ນເປັນຮອງອຳນວຍການສະຖາບັນລາວຍີ່ປຸ່ນຢູ່ ມຊ ແລ້ວເພິ່ນກໍເປັນເຈົ້າຂອງຮ້ານມະນີຄິດແລນ ເປັນທຸລະກິດເພື່ອຄອບຄົວຂອງເພິ່ນເນາະ ເປັນພໍ່ຂອງນ້ອງເອລິ ແລະ ນ້ອງເອເດນ. ປັດຈຸບັນນີ້ແມ່ນວ່າຢູ່ບ້ານ ເພາະວ່າແມ່ຕ້ອງໄດ້ດູແລຢູ່ ທຳມະດາແມ່ນຊິເຫັນຄອບຄົວເພິ່ນ ຂ້າພະເຈົ້າຊິສະໜິດກັບຄອບຄົວເພິ່ນນຳ ນ້ອງແອນເນາະ ແຕ່ວ່າໂດຍສ່ວນຕົວແລ້ວເຮົາຮູ້ຈັກກັນແຕ່ນ້ອຍໆພຸ້ນເນາະ ເພາະວ່າຂ້າພະເຈົ້ານີ້ເປັນໝູ່ຂອງເອື້ອຍເພິ່ນ ສະນັ້ນລະເຫັນ ປອ ແຕ່ນ້ອຍ ຕອນນັ້ນກະແມ່ນວ່າຕັ້ງແຕ່ສະໄໝເຮົາຍັງຮຽນຍັງຫຍັງຢູ່ເນາະ ກະບໍ່ຮູ້ວ່າຊິມາເຈີກັນອີກບາດໜຶ່ງກະເປັນ ປອ ໄປແລ້ວ. ເຈົ້າ ຂ້າພະເຈົ້າຢາກໃຫ້ເພິ່ນເລົ່າປະສົບການໃຫ້ຟັງວ່າ ໃນຖານະທີ່ເພິ່ນເປັນອາຈານສອນ ສອນຄ່ອນຂ້າງຫຼາຍເນາະ ແລ້ວເພິ່ນກະເດີນທາງເລື້ອຍ ແລ້ວເພິ່ນກະມີຫຼາຍອັນເຮັດເນາະ ມີຫຼາຍກຸ່ມຫຼາຍສະມາຄົມຂອງນັກສຶກສາບໍ ຫຼືຂອງຕ່າງໆທີ່ຕ້ອງໄດ້ເຮັດ. ໃນຂະນະດຽວກັນເພິ່ນກໍມີບົດບາດຂອງການເປັນພໍ່ຂອງລູກເນາະ ຢາກຮູ້ວ່າເພິ່ນມີການແບ່ງເວລາໃຫ້ລູກແນວໃດ ແລ້ວກະມີແຕ່ເພິ່ນເອງບໍທີ່ສາມາດເຮັດວຽກ ແລ້ວກະສັ່ງສອນອົບຮົມລູກ ຫຼືວ່າການມີສ່ວນຮ່ວມຂອງຄອບຄົວເນາະ ຂອງພັນລະຍາ ຂອງພໍ່ເຖົ້າແມ່ເຖົ້າຫັ້ນ ໄດ້ມີບົດບາດໃນການມີສ່ວນຮ່ວມແນວໃດເນາະ ຢາກໃຫ້ ປອ ເລົ່າໃຫ້ຟັງ. ເຈົ້າ ສະບາຍດີ. ກະກ່ອນອື່ນຂໍຂອບໃຈເນາະ ເພິ່ນມີຫຼາຍຊື່ແທ້ ເອີ້ນເອື້ອຍສຸກເນາະ ແລ້ວກະຂອບໃຈທີມງານເນາະ ທີ່ໄດ້ໃຫ້ໂອກາດເນາະ ຂ້າພະເຈົ້າມາຮ່ວມໃນມື້ນີ້. ກະພໍດີຟັງຫົວຂໍ້ແລ້ວ ທຳອິດນີ້ແມ່ນວ່າຊິປະຕິເສດເນາະ ບໍ່ມາ ເນື່ອງຈາກວ່າບໍ່ກ່ຽວກັບສາຍຂອງຕົນເອງ ຕົວເອງຈະຖືກຮູ້ຈັກໃນນາມວ່າເປັນຜູ້ທີ່ວ່າເປັນນັກຄົ້ນຄວ້າທາງດ້ານເສດຖະສາດ ຈະເປັນຜູ້ທີ່ວ່າເປັນອາຈານສອນຢູ່ ມຊ ໄປປະຊຸມວິຊາການຢູ່ຕ່າງແຂວງ ຢູ່ຕ່າງປະເທດ. ອັນນີ້ຈະແມ່ນເປັນສິ່ງທີ່ຄິດວ່າຄົນທົ່ວໄປເນາະຮູ້ຈັກ. ມື້ນີ້ຊິປ່ຽນອີກບົດບາດໜຶ່ງເນາະ ມາໃນນາມພໍ່ກິດເນາະ. ຢູ່ເຮືອນກະຈະມັກໃຊ້ຊື່ແນວນີ້ ຈະເປັນພໍ່ກິດແມ່ ແລ້ວເຮົາຈະບໍ່ເວົ້າວ່າແມ່ນພໍ່ເອລິ ເພາະວ່າເອເດນເດ ຈະຄິດຈັ່ງໃດ? ພວກເຮົາ ເພາະບາງເທື່ອມັກຈະມີເອີ້ນຕາມຊື່ລູກຊາຍກົກ ລູກສາວກົກກ່ອນຊີ້ນະ ຕົວເອງຈະບໍ່ໃສ່ຫ້ອຍທ້າຍເນາະ. ແມ່ແອນກໍຈະເປັນແມ່ແອນຂອງເອລິ ແລະ ເອເດນ. ເຊິ່ງກະຄິດວ່າທາງດ້ານເລື່ອງຄວາມວ່າໃຫ້ເວລາໃນຄອບຄົວ ຕົວເອງຄິດວ່າເປັນຜູ້ໜຶ່ງທີ່ມີເວລາໜ້ອຍ ໜ້ອຍຫຼາຍໃຫ້ແກ່ຄອບຄົວ. ຊັ້ນເບື້ອງຕົ້ນນີ້ ພໍດີຖືກວັນແມ່ຍິງພ້ອມເນາະ ຕ້ອງໄດ້ ສະແດງຄວາມຂອບໃຈພິເສດນຳຄອບຄົວ ແມ່ນແມ່ແອນເນາະ ເປັນພັນລະຍາຂ້າພະເຈົ້າ ແລ້ວກະແມ່ເຖົ້າ ແມ່ສາວນຳ ພີ່ລ້ຽງເພິ່ນເນາະ ກະເປັນແມ່ສາວນຳ ແລ້ວກະມີຫຼາຍໆຄົນອີກເນາະ ແມ່ເຖົ້ານີ ອີກຫຼາກຫຼາຍ ທີ່ວ່າຕົວເອງວ່າໂຊກດີທີ່ເປັນຄອບຄົວໃຫຍ່ ທີ່ບໍ່ແມ່ນຄອບຄົວດຽວທີ່ພວກເຮົາຢູ່ນຳກັນເອງ ມີຢູ່ນຳພໍ່ເຖົ້າແມ່ເຖົ້າ ມີພີ່ລ້ຽງຊ່ວຍ ແລະ ຢູ່ໃກ້ຄຽງກໍມີພີ່ມີນ້ອງທີ່ສາມາດຊ່ວຍແບ່ງເບົາໃນການດູແລລູກໄດ້ ອັນນີ້ກໍເປັນຕົວໜຶ່ງ. ສ່ວນວ່າເລື່ອງການຮັກສາສົມດຸນເນາະ ຫຼືວ່າການມີເວລາຕໍ່ກັບຄອບຄົວນີ້ ຄິດວ່າເປັນຄວາມຮັບຜິດຊອບຂອງຜູ້ກ່ຽວນີ້ລະ ໝາຍເຖິງເຮົາເອງແຫຼະ ຜູ້ທີ່ເປັນພໍ່ ຈະຕ້ອງໄດ້ຈັດສັນເວລາເອງ ເນື່ອງຈາກວ່າຄຳວ່າສົມດຸນຂອງພວກເຮົານີ້ ມັນບໍ່ແມ່ນ 50-50 ແລະ ມັນກໍບໍ່ໄດ້ຕາຍຕົວສະເໝີ. ໂດຍທົ່ວໄປຄອບຄົວຈະເປັນຜູ້ສະໜັບສະໜູນຫຼາຍເນາະ ເຊິ່ງຕ່າງກັບໂຕທີ່ເອື້ອຍວຽງເພິ່ນເວົ້າມາ ຄ່ອນຂ້າງຈະໂຊກດີທີ່ເພິ່ນສະໜັບສະໜູນຫຼາຍ ແຕ່ໃນຍາມທີ່ວ່າເຮົາຢູ່ ເຮົາກໍຈະພະຍາຍາມຈັດຕົວເອງ ຖ້າວ່າເຮົາຊິເນັ້ນໃສ່ແຕ່ວຽກ ເຮົາກໍຈະມີຂໍ້ອ້າງສະເໝີວ່າຂ້ອຍຄາວຽກ ຂ້ອຍຄາວຽກ ຂ້ອຍບໍ່ມີເວລາ. ແຕ່ຖ້າວ່າເຮົາບໍ່ອ້າງໂຕນີ້ ເພາະວ່າການລ້ຽງລູກບໍ່ແມ່ນວຽກ ບໍ່ແມ່ນວຽກ ມັນແມ່ນຄວາມຮັກ ມັນແມ່ນຄວາມຮັບຜິດຊອບຕໍ່ຄອບຄົວ. ເພາະສະນັ້ນ ເຄີຍຍົກຕົວຢ່າງນຳຫຼາຍຄົນເນາະວ່າ ເວລາຍ່າງເຂົ້າເຮືອນ ຄິດວ່າຜູ້ຊາຍກໍຊິເປັນຄືກັນ ຢາກໄປແກ້ເສື້ອອອກເນາະ ໃສ່ແຕ່ເສື້ອກ້າມຢູ່ ໄປໃສ່ໂສ້ງຂາສັ້ນ ຢູ່ແບບສະບາຍໆ. ເພາະສະນັ້ນອາດຈະເວົ້າກັບລູກເນາະວ່າ ຖ້າບຶດໜຶ່ງ ລູກ ຖ້າບຶດໜຶ່ງ ພໍ່ຊິໄປປ່ຽນເຄື່ອງ. ເຊິ່ງຖ້າວ່າບຶດໜຶ່ງຂອງທ່ານອາດຈະແມ່ນ 1 ນາທີ ຫຼື 2 ນາທີທີ່ເຮົາຍ່າງໄປປ່ຽນເຄື່ອງ ແຕ່ສຳລັບລູກເຮົານີ້ເນາະ ມັນຫຼາຍຊົ່ວໂມງ ເພິ່ນຖ້າແຕ່ເຊົ້າ ບາງເທື່ອເຮົາຕື່ນໄປການແຕ່ເຊົ້າ ລູກຍັງບໍ່ຕື່ນ. ຊັ້ນລູກຖ້າເຮົາແຕ່ເຊົ້າຈົນຮອດແລງແລ້ວ ເຮົາຍັງໃຫ້ລາວຖ້າຕື່ມອີກ 1 ນາທີ 2 ນາທີ. ຊັ້ນກໍເປັນຄວາມຮັບຜິດຊອບຂອງເຮົາທີ່ວ່າເຮົາຕ້ອງໄດ້ຄິດ ກໍເລີຍວ່າມາປຸບນີ້ຈະຫຼິ້ນນຳລູກກ່ອນ ຈະບໍ່ປ່ຽນເຄື່ອງ ຫຼືຊວນລູກໄປ ໄປລູກ ຂຶ້ນໄປປ່ຽນເຄື່ອງນຳພໍ່ ກໍພາກັນໄປ. ອັນນີ້ແມ່ນຫຼາຍໆຕົວຢ່າງເນາະ ທີ່ວ່າຕົວເອງຈະພະຍາຍາມນຳໃຊ້ເວລາຢູ່ເຮືອນຫຼິ້ນນຳລູກຫຼາຍທີ່ສຸດເທົ່າທີ່ຈະເຮັດໄດ້ ແລະ ເວລາທີ່ຕົວເອງມັກຈະຖືກຖາມເຊັ່ນກັນວ່າ ເປັນຫຍັງລູກຈັ່ງມັກອ່ານປຶ້ມ? ເຫັນອາຈານໂພສວ່າລູກອາຈານນີ້ມັກອ່ານປຶ້ມ ແລ້ວເຮົາກໍຈະບອກ ແລ້ວເຮົາມັກຖາມຄືນ ເຈົ້າອ່ານປຶ້ມກັບລູກເຈົ້າບໍ່? ເຈົ້າຊື້ປຶ້ມຫຼາຍເທົ່າໃດໃຫ້ລູກເຈົ້າກໍໄດ້ ແຕ່ລູກເຈົ້າອາດຈະບໍ່ອ່ານປຶ້ມດອກ ຖ້າວ່າເຈົ້າບໍ່ອ່ານກັບລາວ. ຊັ້ນເວລາເຮົານີ້ແມ່ນຢູ່ໃນເຮືອນ ກໍດ້ວຍວ່າແມ່ແອນເພິ່ນມັກອ່ານປຶ້ມຢູ່ແລ້ວເນາະ ນີ້ພໍດີແລ່ນມາເນາະ ເພິ່ນແຮ່ງອ່ານປຶ້ມຫຼາຍກວ່າເຮົາອີກຊ້ຳເນາະ ວິທີການລ້ຽງລູກອີ່ຫຍັງຕ່າງໆ ແລະ ເພິ່ນກໍຈະປະຕິບັດໃຊ້ຕະຫຼອດ. ແຕ່ລູກຢູ່ເຮືອນເພິ່ນກໍອ່ານຕັ້ງແຕ່ຢູ່ໃນເວລາຖືພາ ເລີ່ມຕັ້ງແຕ່ລູກວ່າເລີ່ມເບິ່ງເຫັນ 3 4 ເດືອນ 5 ເດືອນ ພວກເຮົາອ່ານປຶ້ມກັບລູກ ແລະ ຄູ່ມື້ນີ້ກໍແມ່ນວ່າກໍອ່ານນຳລູກເຊັ່ນກັນເນາະ. ຢູ່ຫ້ອງຈະມີຫ້ອງຫຼິ້ນສະເພາະຂອງເພິ່ນ ສອງເອື້ອຍນ້ອງເພິ່ນ ແລ້ວກໍຈະມີປຶ້ມທີ່ວ່າຫຼາຍສົມຄວນ ແລະ ຄິດວ່າບໍ່ຫຼຸດ 100 ຫົວ ຫຼາຍຮ້ອຍຫົວຢູ່ໃນຫ້ອງ ກໍຈະຖາມລູກວ່າ ລູກຢາກອ່ານເຫຼັ້ມໃດ ລູກກໍຈະແລ່ນໄປຈັບມາອ່ານ. ແຕ່ສຳຄັນແມ່ນຄິດວ່າລູກຢາກໃຫ້ພໍ່ຢູ່ຂ້າງໆ ຢາກໃຫ້ນັ່ງນຳກັນ ບໍ່ໄດ້ຢາກໃຫ້ວ່າແມ່ນລາວອ່ານປຶ້ມເອງກໍໄດ້ ສາຍ DVD ໃຫ້ລາວເບິ່ງກໍໄດ້ ອັນນັ້ນບໍ່ແມ່ນການນຳໃຊ້ເວລາກັບຄອບຄົວ. ຊັ້ນເຮົາກໍເລີຍຈະນັ່ງຂ້າງກັນ ອ່ານນຳກັນ ເລົ່ານິທານນຳກັນເນາະ ຖາມນັ້ນຖາມນີ້ ເພື່ອວ່າເປັນການຝຶກລູກ ແລະ ຖ້າວ່າເຮົາບໍ່ມີ communication ນຳໂຕນີ້ເນາະ ເຮົາກໍຈະບໍ່ມີໂອກາດມີສ່ວນຮ່ວມໃນການພັດທະນາລູກ. ເຊັ່ນມື້ວານນີ້ອ່ານປຶ້ມຕອນຄ່ຳນຳກັນເນາະ ຫຼັງຈາກເດີນທາງມາແຕ່ປາກເຊ ລົງຍົນມາ ເມືອເຮືອນເຮົາກໍອ່ານປຶ້ມ ແລ້ວລູກກໍເອົາຂອງຫຼິ້ນມາຫຼິ້ນ ຈັບໝາກແຕງມາ ລູກກໍຈະບອກວ່າໝາກແຕງສອງໂຕ ເຊິ່ງລູກເວົ້າຜິດໄດ້ ເພິ່ນຍັງນ້ອຍເດ້ ແຕ່ວ່າເຮົາຢູ່ນຳເພິ່ນ ເຮົາເລີຍບອກວ່າໝາກແຕງລູກຕ້ອງນັບເປັນໜ່ວຍເດີ ສອງໜ່ວຍເດີ. ອັນເລື່ອງເລັກໆນ້ອຍໆ ອັນນີ້ເນາະ ມັນເປັນເລື່ອງວ່າເຮົາໃຫ້ຄວາມສຳຄັນບໍ່ ຕົວເອງກໍຈະພະຍາຍາມວ່າໃຊ້ເວລາໃຫ້ສຳຄັນກັບລູກທີ່ສຸດ ແລະ ເວລາໄປເຮັດວຽກກໍຈະເຮັດວຽກໃຫ້ຫຼາຍທີ່ສຸດ ເນື່ອງຈາກວ່າເຮົາພະຍາຍາມສຸມເຮັດວຽກຢູ່ຫ້ອງການ ຫຼື ຢູ່ຕ່າງແຂວງຕ່າງປະເທດທີ່ເຮົາໄປ ບັດກັບມາແລ້ວເຮົາຕ້ອງຫຼິ້ນກັບລູກເຕັມທີ່ ບໍ່ເຮັດວຽກຢູ່ເຮືອນ. ຟັງເບິ່ງແລ້ວເຫັນໂຕເອງຢູ່ໃນຫັ້ນເລີຍ. ເພາະວ່າມີຫຼາຍອັນທີ່ເຮົາຄິດຄືກັນ ທັງຫ້າຄົນພວກເຮົານີ້ນະ ກໍເລີຍເຮັດໃຫ້ຕົວເອງຄິດວ່າເຮົາໜ້າຊິໄດ້ມາລົມກັນຢູ່ໃນເວທີໃດໜຶ່ງ ມາແລກປ່ຽນ ມາ ເຮົາອາດຊິລົມກັນສ່ວນຕົວ ຫຼືວ່າລົມໃຫ້ຜູ້ອື່ນຟັງນຳຫັ້ນນະ. ເພາະວ່າຕົວເອງກໍເຮັດແນວນັ້ນຄືກັນ ເຫັນດີຢ່າງໜຶ່ງທີ່ສຸດວ່າ ເວລາຂອງລູກຫັ້ນ ຖ້າແມ້ແຕ່ນາທີດຽວກໍບໍ່ໄຫວແລ້ວ ເພາະວ່າຖ້າມາໝົດມື້. ຄືຕອນຂ້າພະເຈົ້າລ້ຽງບຸນຮັກສາຢ່າງນ້ອຍເນາະ ຂ້າພະເຈົ້າກໍເປັນຄົນໜຶ່ງທີ່ໂຊກດີ ທີ່ຍັງຢູ່ໃນຄອບຄົວຂະຫຍາຍ ທີ່ມີທັງແມ່ທັງພໍ່ເປັນຄົນຊ່ອຍເບິ່ງລູກເນາະ. ຂ້າພະເຈົ້າກໍຊິປະບຸນຮັກສາໄວ້ກັບແມ່ເລີຍເນາະ. ນີ້ແມ່ຂ້າພະເຈົ້າກໍມາ ມື້ນີ້ກໍມາເອົາລູກໃຫ້ຢູ່ນີ້ແຫຼະ. ແລ້ວເວລາທີ່ເຮົາເອົາລູກໄວ້ນຳຄອບຄົວ ເຮົາກໍຊິໝັ້ນໃຈວ່າຢ່າງໜ້ອຍກໍມີຜູ້ເບິ່ງ ຜູ້ທີ່ເຮົາໄວ້ໃຈໄດ້. ບາດນີ້ເຖິງວ່າລູກຊິຢູ່ນຳແມ່ເຖົ້າ ຮັກແພງໃກ້ຊິດກັນສ່ຳໃດ ແຕ່ວ່າພໍ່ແມ່ກໍຍັງເປັນຄົນທີ່ລູກຄອງຄອຍຫາສະເໝີ. ເວລາທີ່ເຮົາກັບບ້ານມາ ຄືກັນເລີຍວ່າ ມາຮອດປຸບ ເວົ້າຂໍໂທດ ຄັນເຮົາຢາກເຂົ້າຫ້ອງນ້ຳ ຕ້ອງໄປເຂົ້າກ່ອນ. ຄັນເຫັນໜ້າລູກແລ້ວແມ່ນວ່າບໍ່ສາມາດຄ້ອມໄປໄດ້ ເພາະວ່າມັນຮູ້ສຶກວ່າລາວຖ້າເຮົາມາໝົດມື້ແລ້ວ ຍັງຊິໃຫ້ຖ້າຕໍ່ຢູ່. ຂ້າພະເຈົ້າຊິຂ້ອນຂ້າງວ່າເຄີຍອັດອັນຄລິບທີ່ຕົວເອງໄດ້ສອນລູກຫັ້ນເນາະ ກໍຊິເຫັນທຸກຄັ້ງແມ່ນ ສ່ວນຫຼາຍແມ່ນຍັງນຸ່ງເຄື່ອງແມ່ນໄປການຢູ່. ເລີກມາແລ້ວກໍແມ່ນວ່າຕ້ອງໄດ້ຢູ່ນຳ ເພາະວ່າສິ່ງທີ່ລູກຕ້ອງການແມ່ນດຽວນີ້. ແລ້ວກໍສ່ວນຫຼາຍກໍແມ່ນຊິແມ່ນວ່າເລື່ອງອ່ານໃຫ້ຟັງ ເພາະວ່າລາວຊິຄອງຄອຍວ່າ ປຶ້ມມີຢູ່ ອ່ານເປັນຢູ່ ແຕ່ວ່າຢາກໃຫ້ມີຜູ້ມາເວົ້າມາລົມນຳຫັ້ນນະ. ຂ້າພະເຈົ້າກໍໃຊ້ແບບນັ້ນຄືກັນເນາະ ຄືກັບພໍ່ກິດບອກວ່າ ເວລາຂອງລູກຫັ້ນມັນສຳຄັນ ແລ້ວເຮົາກໍຕ້ອງໄດ້ໃຫ້ເວລາຄຸນນະພາບກັບລູກ. ເວລາເຮັດວຽກເດີນທາງກໍຕ້ອງເຕັມທີ່ ແຕ່ວ່າເວລາກັບມາຫາລູກກໍຄືທັງໝົດຫັ້ນເປັນເວລາຂອງລູກເລີຍ. ຫຼາຍຄົນຊິເວົ້າວ່າເຮັດໄດ້ແທ້ ແນວວ່າມີເວລາ ແຕ່ເວລາວ່າ ເວລາຂອງເຮົາມັນກໍຄືກັນເນາະ ຈຳນວນເວລາຫັ້ນນະ ແຕ່ວ່າເວລາການຈັດສັນແບ່ງສັນຫັ້ນມັນບໍ່ຄື. ເຮັດແນວໃດກໍຕາມວ່າ ມັນເປັນໜ້າທີ່ ເປັນຄວາມຮັບຜິດຊອບ ບໍ່ແມ່ນວ່າເຮັດດ້ວຍຮັກ ເຮັດດ້ວຍໃຈ ຄືພໍ່ກິດເວົ້າຫັ້ນແຫຼະ. ສະນັ້ນກໍເຫັນດີຢ່າງໜຶ່ງວ່າເປັນແນວນີ້ ແລະ ຄິດວ່າຫຼາຍຄອບຄົວກໍເປັນຄືກັນ ຄືພໍ່ມາແທນເວົ້າກໍຄືກັນວ່າ ທຸ່ມເທເວລາໃຫ້ລູກ ຕ້ອງໄດ້ແມ່ນພໍ່ແມ່ເປັນປາກ ເປັນຫຍັງເກາະ ສາສະດາເອກຂອງໂລກເນາະ. ອັນນີ້ກໍແມ່ນສ່ວນໜຶ່ງທີ່ເຮັດໃຫ້ພວກເຮົາຄິດວ່າທັງໝົດໃນກຸ່ມຂອງພວກເຮົາແມ່ນຄິດຄືກັນ ແມ້ກະທັ່ງແມ່ນ້ອງຫັ້ນເນາະ ກໍວ່າເກືອບວ່າແມ່ນລ້ຽງລູກເຕັມເວລາ ໃນເວລາທີ່ລູກຍັງນ້ອຍ ກ່ອນລູກໄປໂຮງຮຽນ ຈົນຮອດໄລຍະທີ່ລູກຫຼານເພິ່ນອັນໆໄປໂຮງຮຽນ ເພິ່ນກໍບອກວ່າ ນ້ອງມີເວລາແລ້ວ ເພາະວ່າຕອນນີ້ອັນໆໄປໂຮງຮຽນມື້ທຳອິດ ກໍເລີຍມາບອກວ່າ ດຽວນີ້ນ້ອງພໍມີເວລາແລ້ວ ແລ້ວນ້ອງກໍຊິມາຊ່ອຍກັບກຸ່ມໃຫ້ເຕັມທີ່ຕື່ມເນາະ. ຢາກຖາມບັນດາທ່ານວ່າ ມີຫຍັງທີ່ຢູ່ໃນໃຈທີ່ເວລາເຮົາລົມກັນແລ້ວ ມີອັນໃດທີ່ມັນຄ້າຍຄື ແລ້ວຢາກແບ່ງປັນ ຢາກຕື່ມບໍ່ ໃນສ່ວນທີ່ໄດ້ລົມກັນມາ? ຈັບໄມແລ້ວ ຊັ້ນຂໍອະນຸຍາດເວົ້າຕໍ່ກ່ອນເນາະ ຈັ່ງຊິສົ່ງໄມຄືນ ເອົາປະສິດທິພາບໜ້ອຍໜຶ່ງ. ຄິດວ່າອາດຈະຕ່າງເນາະ ກັບຂອງພໍ່ມາແທນທີ່ເວົ້າເລື່ອງວ່າເພິ່ນຈະຈັດສັນເວລາທີ່ເປັນປົກກະຕິ ກໍຄືເກືອບທຸກມື້ເພິ່ນຈະສອນມື້ລະຊົ່ວໂມງ ເຊິ່ງວ່າຕົວເອງນີ້ຈະເຮັດແນວນີ້ບໍ່ໄດ້ເນາະ ເວລາຂອງຕົວເອງຈະບໍ່ປົກກະຕິ. ແຕ່ຊັ້ນຈະເວົ້າໃນນາມວ່າຄົນທີ່ເວລາບໍ່ປົກກະຕິເດ ເຂົ້າເຮືອນບໍ່ປົກກະຕິເດ ຈະເຮັດແນວໃດ? ຄິດວ່າອາດຈະບໍ່ຈຳເປັນວ່າຕ້ອງແມ່ນຟິກຕາຍໂຕ ວ່າຈັກໂມງຫາຈັກໂມງ ຫຼັກສູດແນວໃດເນາະ. ຄືສຳລັບຕົວເອງກໍແມ່ນວ່າ ແລ້ວແຕ່ໂມງທີ່ເຮົາມາ ແລ້ວແຕ່ໂມງທີ່ເຮົາຫຼິ້ນກັບລູກ ກໍຄືຈະເນັ້ນຢູ່ວ່າຫຼິ້ນຫຼາຍກວ່າຮຽນ. ສຳລັບຕົວເອງ ຈະບໍ່ແມ່ນວ່າຄອສ ຈະບໍ່ແມ່ນວ່າຂ້ອຍເປີດປຶ້ມເພື່ອວ່າຕັ້ງໃຈສອນໃຫ້ລູກຈື່ເຫຼັ້ມນີ້ ຈື່ເລື່ອງນີ້ ແຕ່ຈະເປັນການຫຼິ້ນນຳເພິ່ນເນາະ ໃຫ້ເພິ່ນຫຼິ້ນ ແລະ ສຳຜັດປຶ້ມແບບທຳມະຊາດທີ່ສຸດ ກໍຄືເພິ່ນຈັບປຶ້ມແບບມີຄວາມສຸກ ບໍ່ຈຳເປັນວ່າອັນນີ້ແມ່ນໂມງຮຽນຂ້ອຍ ແລະ ເຮົາຈະພະຍາຍາມຫຼິ້ນຫຼາຍກວ່າ ຖ້າມີແຕ່ຖາມໄປກ່ອນນະ ຫຼິ້ນຢູ່ນອກບໍ່ ຖີບລົດຖີບບໍ່ ເຕະບານບໍ່ ເຮັດຫຍັງບໍ່ ເອົາດໍກ່ອນ ຫຼິ້ນອັນຫົດນ້ຳຕົ້ນໄມ້ບໍ່. ບັດເຂົ້າມາໃນຫ້ອງກໍຈະຖາມ ທາສີບໍ່ ອ່ານປຶ້ມບໍ່ ອັນນັ້ນນີ້ບໍ່. ກໍຄືພະຍາຍາມຊອກກິດຈະກຳທີ່ເຮັດນຳກັນ ໂດຍທີ່ວ່າຢາກໃຫ້ເພິ່ນຮຽນຮູ້ບາລານດຸນຍຽງ ຮຽນຈາກຫຼາຍໆຢ່າງໃນສິ່ງທີ່ເພິ່ນເຮັດຢູ່ຫັ້ນແຫຼະ ແລ້ວເຮົາກໍຈະພະຍາຍາມຄອມມິວນິເຄດກັບເພິ່ນໃນສິ່ງທີ່ເພິ່ນກຳລັງຫຼິ້ນ ໃນສິ່ງທີ່ເພິ່ນກຳລັງຫຼິ້ນ ທຸກເລື່ອງເນາະ. ຄືລູກສາວມື້ເຊົ້າກໍເວົ້າເລື່ອງປ່ຽນຊຸດຕຸກກະຕາ ຊຸດໃຫຍ່ຊຸດນ້ອຍ ສີຫຍັງຕ່າງໆ ເຮົາກໍຈະລົມເລື່ອງນັ້ນກັບລາວ. ສະແດງວ່າຫຼັກສູດຂອງສ່ວນຕົວນີ້ແມ່ນບໍ່ມີຕາຍໂຕ ບໍ່ມີຕາຍໂຕວ່າແມ່ນຊົ່ວໂມງຫຍັງຮຽນຫຍັງ ແຕ່ວ່າຈະໃຫ້ລາວເປັນທຳມະຊາດຂອງລາວທີ່ສຸດ. ແລະ ເລື່ອງນີ້ສົມມຸດວ່າລາວຍັງມັກຢູ່ ລາວເບິ່ງເລື່ອງນີ້ ລາວອ່ານເລື່ອງນີ້ 10 ເທື່ອ ເຮົາກໍອ່ານນຳລາວ 10 ເທື່ອ. ແລ້ວລາວເຊົາ ລາວຢາກອ່ານເລື່ອງນີ້ແລ້ວ ລາວປ່ຽນໄປອ່ານຫົວໃໝ່ ເຮົາກໍຈັ່ງໄປ. ບໍ່ມີສະເຕັບວ່າຫົວນີ້ຕ້ອງອ່ານຈັກຄັ້ງ ຕ້ອງອ່ານໜ້າໃດໄປຫາໜ້າ ແລະ ບໍ່ມີປຶ້ມກໍອ່ານກັບລູກໄດ້ເນາະ ແບຝ່າມືແລ້ວກໍເວົ້າ ແລະ ລູກກໍຈະມີຈິນຕະນາການ. ເຮົາເລົ່າເລື່ອງນີ້ໜ້າທຳອິດ ລູກຈະເວົ້າໜ້າທີສອງ ເພາະວ່າມັນຢູ່ໃນຫົວລາວ ບໍ່ຈຳເປັນມີປຶ້ມ ລາວກໍສາມາດມະໂນພາບໄດ້. ອັນນີ້ແມ່ນຄິດວ່າຄອບຄົວພວກເຮົາສົ່ງເສີມເຮັດເນາະ ແລະ ທາງເອລິເອເດນເຮັດໄດ້ດີ. ສຳລັບອັນສ່ວນຕົວຂ້າພະເຈົ້າກໍແມ່ນບໍ່ໄດ້ອີງໃສ່ອັນນະ ເວລາທີ່ແນ່ນອນວ່າຊິຝຶກລູກຕອນໃດ ສອນລູກຕອນໃດຄືກັນ ແຕ່ວ່າອັນນະ ສ່ວນຫຼາຍແມ່ນເນັ້ນຈາກຮຽນຈາກສິ່ງແວດລ້ອມ ແມ້ກະທັ່ງເວລາເຮົາຂີ່ລົດໄປນຳກັນ ເວລາທີ່ເຮົາມີນຳກັນຫຼາຍທີ່ສຸດແມ່ນເວລາໄປຮັບໄປສົ່ງໄປໂຮງຮຽນ ເພາະວ່າເຮົາບໍ່ໄດ້ມີເວລາຊິມານັ່ງນຳກັນ ຮຽນນຳກັນ ເວົ້ານຳກັນຕະຫຼອດ ໄລຍະທີ່ລູກໄປໂຮງຮຽນແລ້ວນະ ຂ້າພະເຈົ້າຊິພະຍາຍາມຫາເລື່ອງສົນທະນາກັບລູກ ເລື່ອງໃດເລື່ອງໜຶ່ງທີ່ມັນເປັນເລື່ອງທີ່ບໍ່ໜ້າຖາມ ຄອບຄົວຂ້າພະເຈົ້າຊິເວົ້າວ່າ ເປັນຫຍັງເຈົ້າຄ່ອຍໄປຖາມອັນນີ້ ມັນບໍ່ແມ່ນເວລາຊິມາຖາມ ມັນບໍ່ແມ່ນເລື່ອງສຳຄັນຫຍັງຫັ້ນນະ ເລື່ອງຊີວິດປະຈຳວັນ ແຕ່ຂ້າພະເຈົ້າກໍບອກສະເໝີວ່າມັນເປັນໂອກາດທີ່ເຮົາຊິໄດ້ລົມ ບໍ່ຮູ້ວ່າຊິລົມຫຍັງ ວຽງອາດຊິເຂົ້າໃຈ ເພາະວ່າເຮົາມີລູກກຳລັງກ້າວເຂົ້າໄປສູ່ໄວລຸ້ນ ເຂົາເຈົ້າຊິມີກຸ່ມຂອງເຂົາເຈົ້າ ຊຸມື້ນີ້ນີ້ແພນຄຸນກໍໄປເບິ່ງໜັງກັບໝູ່ ວ່າຊິມາກໍຍັງບໍ່ທັນເຫັນເທື່ອ ພໍ່ກໍໄປຊອກຫາລູກຢູ່ເນາະ ອັນເຂົາເຈົ້າເລີ່ມມີເວລາສ່ວນຕົວແລ້ວ ເຂົາເຈົ້າກໍຊິບໍ່ມີຫຍັງມາແບ່ງປັນກັບເຮົາຫຼາຍ ໂດຍສະເພາະແມ່ນເຂົາເຈົ້າເປັນຜູ້ຊາຍອີກເນາະ ແຮ່ງມີໄລຍະຫ່າງລະຫວ່າງໄວແລ້ວ ຍັງບໍ່ພໍເພດອີກ ແລະ ເວລາຕົວເອງຊິຊອກເລື່ອງຊິລົມລູກນະ ກໍຕ້ອງພະຍາຍາມເອົາເລື່ອງຈາກຊີວິດປະຈຳວັນ ເລື່ອງໄປໂຮງຮຽນ ເລື່ອງໝູ່ ເລື່ອງຫຍັງ ຊິພະຍາຍາມໃຫ້ຮູ້ວ່າ ເຮົາກໍຮູ້ຈັກໝູ່ຄືກັນກັບລາວ ຮູ້ຈັກໝູ່ລາວ ເພາະວ່າສ່ວນຫຼາຍລາວກໍຊິມາແຊໃຫ້ຟັງວ່າໝູ່ຜູ້ນັ້ນເປັນຈັ່ງຊີ້ຈັ່ງຊັ້ນຕື່ມມາ ແລ້ວຂ້າພະເຈົ້າເອງກໍເປັນແບບນັ້ນຄືກັນ. ແລ້ວສຳລັບຜູ້ນ້ອຍເນາະ ບຸນຮັກສາແມ່ນໄປນຳທາງນີ້ແມ່ນ ຄັນເລື່ອງອ່ານຫັ້ນແມ່ນວ່າຊິອ່ານໂຕໜັງສືນຳທາງ ປ້າຍລົດບໍ ຫຼືວ່າປ້າຍຕ່າງໆ ເວລາລາວໄປລາວເຫັນຊຳຊຸງ ເຫັນອີ່ສັງ ລາວກໍຊິອ່ານໄປ ອັນນັ້ນອັນນີ້ ເລີ່ມຈາກໂຕອັກສອນ ແລ້ວກໍເປັນໂຕນັ້ນໄປ. ແຕ່ສຳລັບແທນຄຸນນີ້ ຄິດວ່າຍັງຕ້ອງໄດ້ ຕົວເອງເອງນີ້ນະ ແມ່ເອງຕ້ອງໄດ້ຮຽນຮູ້ ຕ້ອງໄດ້ປັບຕົວອີກຫຼາຍ ກໍເລີຍຢາກຖາມວຽງວ່າມີວິທີການເຮັດແນວໃດເພື່ອທັງສັ່ງສອນລູກ ທັງເປັນໝູ່ລູກ ທັງເຮັດແນວໃດໃຫ້ລູກເປັນລູກແບບນີ້ ອັນທີ່ເຮົາເວົ້າກັນວ່າຢາກໃຫ້ເປັນສຸພາບບຸລຸດນະ ເພາະວ່າຕົວເອງຊິຕ້ອງໄດ້ຮຽນນຳເນາະ ຂໍໃຫ້ເລົ່າສູ່ຟັງແດ່. ບໍ່ແນ່ໃຈວ່າເຮົາມີເຄັດລັບບໍ່ເນາະ ຄິດວ່າຄືຊິຄ້າຍໆກັນກັບທຸກໆຄົນທີ່ເປັນແມ່ ທີ່ວ່າພະຍາຍາມໃຊ້ເວລາຂອງຕົນເອງໃຫ້ຫຼາຍທີ່ສຸດ ຄືນາງສຸພາພອນວ່າມາຫວ່າງກີ້ນັ້ນແຫຼະ ໃຫ້ກັບລູກ ຄືກັບຫົວຂໍ້ມື້ນີ້ເຮົາເວົ້າການມີສ່ວນຮ່ວມ ຄຳນັ້ນແຫຼະ ຄີເວີດເລີຍ ການມີສ່ວນຮ່ວມເທົ່ານັ້ນ. ເພາະຖ້າຫາກເຮົາໃຊ້ອັນນ່າ ຂໍ້ອ້າງວ່າ ໂອ້ ບໍ່ມີເວລາ ດຽວກ່ອນ ດຽວກ່ອນ ມື້ນີ້ບໍ່ມີເວລາ ຄິດວ່າມື້ໜ້າມີເວລາ ມື້ໜ້າມາກໍຊິໃຊ້ຂໍ້ອ້າງນີ້ຄືເກົ່າ ແລ້ວມື້ສຸດທ້າຍຈະເປັນມື້ທີ່ເຮົາອາດຈະເສຍໃຈທີ່ສຸດກໍໄດ້ເນາະ. ເຊິ່ງວ່າເຄັດທີ່ບໍ່ລັບກໍຄືແມ່ນຍັງຊິສືບຕໍ່ໃຊ້ເວລາໃຫ້ຫຼາຍທີ່ສຸດກັບລູກຊາຍຂອງເຮົາເອງ. ເຮົາບໍ່ພຽງສະເພາະເປັນແມ່ ເປັນໝູ່ ຄືສຸພາພອນວ່າ ດຽວນີ້ກ້າວເຂົ້າສູ່ໄວໜຸ່ມ ໄວລຸ້ນ ບາງເທື່ອເຂົາເຈົ້າມີເລື່ອງສ່ວນຕົວ ເລື່ອງຜູ້ຊາຍ ຜູ້ຊາຍຫຍັງເພິ່ນເນາະ ເຮົາກໍພະຍາຍາມຈະຖາມວ່າ ເອີ ມື້ນີ້ເປັນຈັ່ງໃດ? ທຸກມື້ທີ່ເຫັນໜ້າລູກຈາກໂຮງຮຽນຈະຖາມໂລດ ແລ້ວບໍ່ຖາມແຕ່ລູກ ໄດ້ຖາມຫຼານຊາຍອີກ ຢູ່ໂຮງຮຽນເປັນຈັ່ງໃດມື້ນີ້? ຄຳນີ້ເຂົາເຈົ້າຈະຈື່ທີ່ສຸດ ເພາະວ່າທຸກໆມື້ຈະໄດ້ຍິນຄຳຖາມຄຳນີ້ ມື້ນີ້ເປັນຈັ່ງໃດຢູ່ໂຮງຮຽນ? ເຂົາເຈົ້າຈະເລົ່າໃຫ້ເຮົາຟັງ ແຕ່ລະຄົນ ບາງມື້ຍາດກັນເລົ່າ ຜູ້ນັ້ນເລົ່າ ຜູ້ນີ້ເລົ່າ ດຽວໆ ເອົາເທື່ອລະຄົນ ເທື່ອລະຄົນ. ສະນັ້ນຢ່າລືມ ເຮົາເຮັດໜ້າທີ່ຂອງເຮົາ ກໍຄືໜ້າທີ່ທີ່ເປັນແມ່ ເປັນໝູ່ ເປັນເພື່ອນ ເປັນປ້າ ເປັນແມ່ເຖົ້າ ຈູ້ຈີ້ຈຸກຈິກທຸກຢ່າງທີ່ລູກສາມາດພັນລະນາໄດ້ ແລະ ລູກກໍເຮັດໜ້າທີ່ຂອງເຂົາເຈົ້າຄືເປັນລູກ. ຖ້າຫາກເຮົາໃຫ້ຄວາມໃກ້ຊິດ ໃຫ້ມຸມສະບາຍແກ່ເຂົາເຈົ້າ ເຂົາເຈົ້າຈະຮູ້ສຶກວ່າເຂົາເຈົ້າບໍ່ມີຫຍັງຕ້ອງປິດບັງ. ອັນນີ້ເຊື່ອ ບໍ່ແນ່ໃຈວ່າຊິເອົາອັນໃດມາເປັນຕົວຊີ້ວັດເນາະ ວ່າອັນນັ້ນມັນເປັນຄວາມເຊື່ອທີ່ຖືກຕ້ອງ ແຕ່ຄິດວ່າກໍຍັງຊິສືບຕໍ່ເຮັດຈັ່ງຊີ້ຕໍ່ໄປ. ກັບໄປຫາຄຳຖາມຂອງສຸພາພອນຕອນທຳອິດທີ່ຖາມວ່າ ດຽວນີ້ນີ້ເປັນຈັ່ງໃດແລ້ວ ຜົນໄດ້ຮັບເນາະ ພໍໃຈບໍ່ ບໍ່ພໍໃຈບໍ່? ຊິໃຫ້ຕອບວ່າເປັນແມ່ທີ່ປະສົບຜົນສຳເລັດໃນການລ້ຽງລູກຊາຍໃຫ້ເປັນສຸພາບບຸລຸດແລ້ວບໍ່ ກໍຍັງບໍ່ທັນກ້າຮັບປະກັນ. ເຮົາຍັງຊິມີການລົງທຶນແບບຊີ້ ລົງທຶນຈິດໃຈຂອງເຮົາ ເຫື່ອແຮງຂອງເຮົາ ຄວາມຕັ້ງໃຈຂອງເຮົາໄປຕື່ມອີກຫຼາຍໆປີ. ເຮົາມາເບິ່ງນຳກັນຕື່ມວ່າລູກຊາຍຂອງແມ່ວຽງສອງຄົນນີ້ຊິເປັນສຸພາບບຸລຸດໄດ້ບໍ່ ຫຼືຊິເປັນໄດ້ແຕ່ເພດຊາຍນຳກັນ. ເຮົາຕ້ອງໄດ້ຕິດຕາມກັນເບິ່ງເນາະ ເພາະວ່າເທື່ອນີ້ຊິບໍ່ແມ່ນເທື່ອສຸດທ້າຍທີ່ເຮົາໄດ້ມາພົບແລ້ວມາລົມກັນ. ເຮົາຊິມີການອັບເດດເຈີກັນ ແລ້ວເຮົາຊິຖາມວ່າເຮົາເປັນຈັ່ງໃດ ແລ້ວເຮົາຊິຖອດຖອນບົດຮຽນກັນແນວໃດເນາະ. ຂ້າພະເຈົ້າກໍເປັນຄົນໜຶ່ງ ຄືຖາມລູກ ຂຶ້ນລົດມາຕ້ອງຖາມວ່າ ມື້ນີ້ເປັນແນວໃດ? ແລ້ວກໍລູກກໍຊິເລົ່າສູ່ຟັງ. ຄັນວ່າ good ລະລ່ະ ກໍຕ້ອງ how is good, good ແນວໃດ? ຕ້ອງອະທິບາຍ ບໍ່ແມ່ນວ່າຊິຖາມຕອບອັນ yes no question ບໍ່ໄດ້. ແລ້ວກໍລາວກໍຊິເລົ່າສູ່ຟັງ. ແລ້ວໜ້າທີ່ຂອງເຮົາກໍຄືຕ້ອງຟັງ ບໍ່ແມ່ນຖາມຊື່ໆ ແລ້ວກໍຂັບລົດຕັ້ງໃຈເຮັດຂອງອັນຫຍັງຂອງຕົວເອງໄປກໍບໍ່ໄດ້. ເພາະວ່າມື້ໜຶ່ງເຮົາຖາມຄືນ ຫຼືເຮົາຖາມແລ້ວລາວເລົ່າສູ່ຟັງ ແລ້ວມັນຊິມີບາງອັນທີ່ເຮົາບອກລາວໃຫ້ຮູ້ວ່າເຮົາບໍ່ໄດ້ຕັ້ງໃຈ ເພາະວ່າເຂົາເຄີຍເວົ້າໃຫ້ຟັງແລ້ວວ່າລາວເປັນແນວນີ້ ທ້າວນີ້ ຊື່ນີ້ ເປັນແນວນີ້ ແລ້ວມື້ໜຶ່ງເຮົາມາຖາມໃນສິ່ງທີ່ເຄີຍບອກມາແລ້ວຫັ້ນນະ. ອັນນີ້ກໍເປັນໂຈດໜຶ່ງທີ່ເວລາເວົ້າ ເວລາຖາມ ແລ້ວກໍຕ້ອງຈື່ພ້ອມຂໍ້ມູນດີເທວ. ແມ້ກະທັ່ງຜູ້ນ້ອຍໆນີ້ຫາກໍໄປໂຮງຮຽນເທີມທຳອິດ ລາວກໍມີໝູ່ຂອງລາວ ລາວກໍຊິເລົ່າໃຫ້ຟັງວ່າໝູ່ຜູ້ນັ້ນມີ ເພາະວ່າລາວຄືອ້າຍເດ້ເນາະ ມາເວົ້າວ່າໂຮງຮຽນເປັນຈັ່ງໃດ ຄູຊື່ຫຍັງ ໝູ່ຊື່ຫຍັງ ໝູ່ສະໜິດຊື່ຫຍັງ ໝູ່ຜູ້ໃດຂີ້ດື້ ໝູ່ຜູ້ໃດຄັບຮູ້ ລາວກໍຊິຮູ້. ແລ້ວເຮົາເອງກໍຕ້ອງມີໜ້າທີ່ໃນການຈື່ ເວລາເຮົາລົມ ເຮົາກໍຊິໄດ້ຕື່ມຈາກທີ່ເຮົາເຄີຍລົມກັນໃນມື້ກ່ອນ ແລ້ວກໍລົມຕໍ່ໆໄປ. ອັນນີ້ກໍເປັນໂຈດໜຶ່ງທີ່ນອກຈາກເຮົາຊິມີໝູ່ ມີຄົນເຮັດວຽກທີ່ເຮົາຕ້ອງຈື່ດີເທວລາຍລະອຽດແລ້ວ ໝູ່ລູກເອງເຮົາກໍຕ້ອງຈື່ຄືກັນ ເພື່ອໃຫ້ໄດ້ຄວາມໄວ້ເນື້ອເຊື່ອໃຈ ບໍ່ແມ່ນຖາມເພື່ອຖາມຫັ້ນນະ. ອັນນີ້ກໍເປັນສ່ວນໜຶ່ງຄືກັນ. ພໍ່ມາແທນມີຫຍັງຊິແບ່ງປັນບໍ່ ກ່ຽວກັບວິທີການຝຶກລູກສັ່ງສອນ? ມີແຕ່ປະທັບໃຈ ແລ້ວກໍຊົມເຊີຍອັນນ່າ ນີ້ລະ ປະທັບໃຈໃນອັນນ່າ ຜອ ເນາະ ທີ່ວ່າຄຳນຳໜ້າຕ້ອງແມ່ນພໍ່ກິດເນາະ. ໂຕນີ້ຂ້າພະເຈົ້າກໍຄືຊິໄດ້ເອົາໄປໝູນໃຊ້ໃນຄອບຄົວເນາະ. ປະທັບໃຈຫຼາຍ ເພາະວ່າທຸກມື້ນີ້ຍັງເອີ້ນແຕ່ວ່າພໍ່ມາແທນ ພໍ່ມາແທນຢູ່. ມາທານກໍນ້ອຍໃຈເດ້ ມາທານກໍຢາກນັ່ງຕັກພໍ່ຄືກັນ. ແລ້ວກໍປະທັບໃຈອັນນ່າ ທາງອັນວຽງເນາະ ປູກຝັງລູກໃຫ້ເປັນສຸພາບບຸລຸດເນາະ. ແມ້ກະທັ່ງຕົວຂ້າພະເຈົ້າເອງ ບາງມື້ເນາະ ກໍຍັງດື່ມນ້ຳແລ້ວ ກໍຈອກກໍຍັງໄປຕັ້ງໄວ້ຢູ່ຫັ້ນຄືກັນເນາະ ຄືກັນ ຄືກັນ. ແຕ່ວ່າກໍສະດຸ້ງ ມື້ນີ້ກໍສະດຸ້ງຄືກັນ ສະດຸ້ງ ສະດຸ້ງ. ກໍຊົມເຊີຍໂດຍທີ່ວ່າມີ ມື້ນີ້ເຮົາມາແລກປ່ຽນກັນ ແລ້ວມີແງ່ຄິດເນາະ ໃຫ້ທ່ານຜູ້ຟັງ ທ່ານຜູ້ເບິ່ງເນາະ ແລ້ວກະແມ້ກະທັ່ງໂຕເຮົາເອງກະມີສະດຸ້ງຄືກັນເນາະ. ກະຄິດວ່າຕ້ອງໄດ້ເອົາວິທີທີ່ດີງາມນີ້ນະ ໄປປັບໝູນໃຊ້ໃນ ເລີ່ມຈາກໂຕຂ້າພະເຈົ້າເອງກ່ອນ ແລ້ວກະລູກໆຂອງຂ້າພະເຈົ້າ ກະຕ້ອງເປັນວິທີທີ່ໜ້າສົນໃຈ. ແລ້ວກະຂ້າພະເຈົ້າບໍ່ເຄີຍຄິດຢູ່ໃນຫົວມາກ່ອນເລີຍວ່າຈະ ຄວາມຄິດເດີມໆ ເຮົາຍັງຄິດວ່າ ເມຍເຮົາຕ້ອງລ້າງຖ້ວຍນະ ແຕ່ມື້ນີ້ສະດຸ້ງແລ້ວເນາະ ຄິດວ່າກັບເມືອນີ້ຊິໄດ້ເມືອລ້າງຖ້ວຍລ້າງຈານລະ ຊິເລີ່ມກ່ອນ. ແລ້ວກໍປະທັບໃຈໃນອັນນ່າ ແມ່ອັງເປົາເນາະ ທີ່ວ່າສອນລູກແບບວ່າໃຫ້ຮູ້ຈັກຊ່ວຍເຫຼືອຕົວເອງໄດ້ເນາະ ອາບນ້ຳເອງເປັນແຕ່ນ້ອຍໆເນາະ ຊຶ່ງວ່າຫາຍາກເດ້ໃນຍຸກສະໄໝນີ້. ລູກຊາຍຂ້າພະເຈົ້າກະບາງມື້ກໍອາບເອງ ບາງມື້ຂ້າພະເຈົ້າກໍອາບໃຫ້ເນາະ ອັນນີ້ເວົ້າຄວາມຈິງ. ແຕ່ວ່າກະຊົມເຊີຍທີ່ວ່າແມ່ນ້ອງເຮັດໄດ້ເນາະ ຫຼືວ່າແມ່ອັງເປົາເຮັດໄດ້ ກະຂ້າພະເຈົ້າກະຊິເອົາເຄັດລັບໂຕນີ້ ຫຼືວ່າວິທີການໂຕນີ້ໄປປັບໃຊ້ໃນຄອບຄົວຂອງຂ້າພະເຈົ້າ ຊຶ່ງວ່າມາມື້ນີ້ຄຸ້ມຄ່າເນາະ ໄດ້ແລກປ່ຽນນຳກັນ ມີສິ່ງດີໆ ຂ້າພະເຈົ້າກະເອົາໄປໝູນໃຊ້. ແລ້ວກະສຳລັບຂ້າພະເຈົ້າກະຂໍຢ້ຳນະ ຂ້າພະເຈົ້າກະຄ່ອນຂ້າງຈະເປັນຄົນມີເວລາຢູ່ກັບລູກນະ ກະເລີຍໝູນໃຊ້ນະ ໝູນໃຊ້ເວລາຕົວເອງໃຫ້ມັນເປັນປະໂຫຍດເນາະ. ທີ່ຈິງ ຄັນຄຳຖາມວ່າ ຄັນເຮົາໄດ້ເດີນທາງໄປຕ່າງປະເທດ ໄປຕ່າງແຂວງ ເຮົາຊິເຮັດຈັ່ງໃດເນາະ ກະຕ້ອງເຮັດຄືກັບພໍ່ກິດຫັ້ນແຫຼະ. ທຸກມື້ນີ້ ຊີວິດປະຈຳວັນຂ້າພະເຈົ້າກໍເຮັດຄ້າຍໆກັບພໍ່ກິດເນາະ ຫຼິ້ນກັບລູກ ຢູ່ກັບລູກ ຂີ່ລົດກະຮຽນໜັງສືໄດ້ຄືກັນ ແມ່ນບໍ່? ລູກຮຽນຮູ້ຜ່ານການຫຼິ້ນ ຜ່ານການເດີນທາງ ເຮົາກະເຮັດຄືກັນກັບພໍ່ກິດ ກັບທ່ານ ຜອ ເນາະ. ແລ້ວກະໝູນໃຊ້ຂໍ້ໄດ້ປຽບຂອງເຮົາກະຄື ເຮົາມີເວລາ ມີເວລາຫຼາຍ ຂ້າພະເຈົ້າຈຶ່ງມີເວລາສອນລູກທຸກໆມື້. ອັນນີ້ເປັນຂໍ້ທີ່ຂ້າພະເຈົ້າມີຕົ້ນທຶນໄວ້ຢູ່ແລ້ວ ຊຶ່ງວ່າອີງໃສ່ໜ້າທີ່ວຽກງານຂອງແຕ່ລະຄົນມັນບໍ່ຄືກັນ. ເພາະສະນັ້ນເຮົາຈະໄປຟິກຕາຍໂຕບໍ່ໄດ້ເນາະວ່າ ເມື່ອຟັງໄປແລ້ວວ່າ ໂອ້ຍ ກັບເມືອນີ້ຢາກສອນລູກມື້ລະ 1 ຊົ່ວໂມງກ່ອນ ເພື່ອວ່າລູກຈະໄດ້ເປັນອັດສະລິຍະ ແມ່ນບໍ່? ແຕ່ວ່າອີງໃສ່ໜ້າທີ່ວຽກງານຂອງພວກທ່ານເອງວ່າທ່ານຟິກເວລາແນວໃດເນາະ. ຖ້າຫາກວ່າທ່ານບໍ່ໄດ້ມີເວລາຄືຂ້າພະເຈົ້າ ກໍເອົາວິທີຂອງພໍ່ກິດໄປໃຊ້ໄດ້ເນາະ ຖືວ່າເປັນວິທີທີ່ດີ. ວິທີນີ້ຂ້າພະເຈົ້າກໍນຳໃຊ້ຄືກັນເນາະ ຫຼິ້ນກັບລູກ ຢູ່ກັບລູກໃຫ້ຫຼາຍທີ່ສຸດເນາະ. ອັນນີ້ແມ່ນຄວາມຄິດຂອງຂ້າພະເຈົ້າ ເປັນປະມານນີ້. ແມ່ນ້ອງເດ ມີຫຍັງແບ່ງປັນຕື່ມບໍ່? ຄວາມຮູ້ສຶກແນວໃດມື້ນີ້? ຕັ້ງແຕ່ຟັງມາເນາະ ພໍ່ແມ່ແຕ່ລະທ່ານກໍມີວິທີການລ້ຽງລູກໃນແບບຂອງຕົວເອງ ເຊິ່ງວ່າ ກະຄ້າຍຄືກັນເນາະ ສ່ວນຫຼາຍອັນນີ້ຈະລ້ຽງ ປູກຝັງໃຫ້ມັກການອ່ານແຕ່ນ້ອຍເນາະ ເດັກນ້ອຍກໍມັກອ່ານປຶ້ມ ກໍແມ່ນຈະຄ້າຍຄືກັບພໍ່ກິດຫັ້ນເນາະ ເຮັດຄືວ່າໃຊ້ເວລາອ່ານປຶ້ມກັບລູກ ແລ້ວລູກກໍຈະອ່ານປຶ້ມນິທານເລື່ອງເກົ່າຫັ້ນແຫຼະ 20 ຮອບ 30 ຮອບກໍເລື່ອງເກົ່າ ເຮົາກໍຕ້ອງໄດ້ອ່ານ ຕ້ອງໄດ້ຟັງ ບາງເທື່ອມື້ນີ້ອ່ານແລ້ວ ອ່ານຈົບໄປແລ້ວໄປອ່ານຫົວໃໝ່ ຈັກໜ້ອຍກັບມາອ່ານຫົວເກົ່າອີກກໍຍັງມີ ແຕ່ວ່າກໍຕ້ອງໄດ້ອ່ານປຶ້ມກະຫຼາຍຄືກັນເນາະ ໃນຫ້ອງຄືກັນ ໃນສ່ວນຂອງເລື່ອງອ່ານເນາະ ສ່ວນເລື່ອງຄືຂອງແມ່ວຽງເນາະ ກະເດັກນ້ອຍຢູ່ບ້ານກະໄດ້ລ້າງຖ້ວຍຄືກັນເນາະ ຄືລູກສອງຄົນຜູ້ໃຫຍ່ກະຕ້ອງໄດ້ປ່ຽນມື້ກັນລ້າງ ມື້ນີ້ຜູ້ນີ້ລ້າງ ມື້ອື່ນຜູ້ນັ້ນລ້າງ ຂະເຈົ້າກະຕ້ອງຮູ້ໜ້າທີ່ ຄັນແມ່ເຮັດເຂົ້າໃຫ້ກິນແລ້ວ ກິນແລ້ວຂະເຈົ້າກະຕ້ອງເກັບໄປລ້າງ ຕາມຕາຕະລາງຂອງຜູ້ໃດ ແລ້ວກະເຮັດໃຫ້ນ້ອງນຳເນາະ ເພາະວ່ານ້ອງຍັງນ້ອຍ ກະນ້ອງຊ່ວຍໄດ້ສ່ຳໃດກະແມ່ນຊ່ວຍ ອັນນີ້ເປັນວິທີການຂອງຕົວເອງ ສ່ວນເລື່ອງການຮຽນການສອນກະແມ່ນຄືເອື້ອຍຕຸ້ຍເນາະ ວ່າຂຶ້ນລົດກະຮຽນໄດ້ ໄປໃສກະຮຽນໄດ້ ສ່ວນຫຼາຍ ເພາະວ່າເດັກນ້ອຍແຕ່ລະຄົນສາມຄົນຂະເຈົ້າຈະມັກຫຼິ້ນບໍ່ຄືກັນເລີຍ ຖ້າເຮົາໃຊ້ເວລາຢູ່ນຳລູກກ່ອນນອນ ກະບໍ່ສາມາດທີ່ວ່າຈະເຮັດໄດ້ທັງສາມພ້ອມກັນ ຄົນໜຶ່ງຢາກອ່ານປຶ້ມ ຄົນໜຶ່ງຢາກຕໍ່ຈິກຊໍ ຄົນໜຶ່ງຢາກທາສີ ມັນກະບໍ່ໄດ້ເນາະ ແຕ່ວ່າກະຍັງໂຊກດີເນາະ ຍັງມີປ້າເນາະທີ່ວ່າລ້ຽງຊ່ອຍ ກະຍັງພໍແບ່ງກັນ ຫຼືສ່ວນຫຼາຍຖ້າແມ່ນຄົນດຽວກະຈະແມ່ນພະຍາຍາມມາລົມກັບລູກວ່າ ເຮົາສາມາດເຮັດອີ່ຫຍັງຮ່ວມກັນໄດ້ທັງສີ່ຄົນເນາະ ແມ່ລູກ ລະແມ່ນເຮົາຈະຫຼິ້ນໂຕນັ້ນໃນມື້ທີ່ບໍ່ມີຜູ້ຊ່ວຍ ແມ່ນເຮົາກະຈະໃຊ້ວິທີນັ້ນ ລະກະການຮຽນຮູ້ກະແມ່ນຮອບໂຕ ຈັບຕຸກນ້ຳມາກະຮຽນໄດ້ ຕຸກໃຫຍ່ຕຸກນ້ອຍກະຈະແມ່ນສອນໄປຕາມນັ້ນເລີຍ ຈະບໍ່ໄດ້ມີແບບປຶ້ມວ່າມານັ່ງຮຽນວ່າເຮົາຕ້ອງຮຽນອັນນີ້ອັນໃຫຍ່ ອັນນີ້ອັນນ້ອຍ ກະແມ່ນຈະເບິ່ງໄປຕາມຫົນທາງ ຕາມຫຍັງ ເບິ່ງປ້າຍ ເບິ່ງລົດຈັກ ລົດກະບະ ລົດຫຍັງກະແມ່ນກະຮູ້ໝົດ ດຽວນີ້ນ້ອຍໆກະຮູ້ລົດກະບະ ລົດເກັງ ລົດອີ່ຫຍັງກະຈຳແນກໄດ້ ອັນນີ້ກະເປັນການສອນຢ່າງໜຶ່ງສຳລັບເຮົາເນາະ ຄິດວ່າ ລະກະວິທີການເນາະຕ່າງໆ ກະບໍ່ແຕກຕ່າງກັນຫຍັງ ຄືຈຸດປະສົງຂອງພໍ່ແມ່ກະຄືວ່າຢາກເຫັນລູກເນາະດີ ມີຄວາມຮູ້ຄວາມສາມາດ ສາມາດຊ່ວຍເຫຼືອຕົວເອງໄດ້ ໂຕນີ້ກະແມ່ນຄິດວ່າພໍ່ແມ່ຜູ້ໃດກະຄືຊິຢາກໃຫ້ລູກຕົວເອງໄດ້ເປັນແນວນັ້ນ ກະເປັນເລື່ອງທີ່ດີ ມື້ນີ້ທີ່ວ່າໄດ້ມາແບ່ງປັນ ຢາກໃຫ້ພໍ່ແມ່ທີ່ວ່າເລີ່ມເນາະ ມີຄວາມຄິດທີ່ວ່າຢາກຈະລ້ຽງລູກໃນແບບໃໝ່ ກະມາສຶກສາ ສາມາດແລກປ່ຽນນຳພວກເຮົາໄດ້ ມີຄຳຖາມ ຫຼື ມີຫຍັງກະສາມາດເຂົ້າມາໃນກຸ່ມສົ່ງເສີມການລ້ຽງລູກດ້ວຍນົມແມ່ໄດ້ເນາະ ຂອງເຮົາກະຈະພະຍາຍາມຕອບ ແລະກະໃຫ້ຄຳແນະນຳໄດ້ທຸກທ່ານເນາະ. ເຈົ້າ ຂໍເສີມຈາກທີ່ແມ່ນ້ອງເວົ້າເນາະ ວ່າຖ້າມື້ນີ້ເຮົາກະລົມກັນດົນສົມຄວນເນາະ 1 ຊົ່ວໂມງມາແລ້ວ ແລ້ວເຮົາກະຊິບໍ່ລົມຕໍ່ຈາກນີ້ແລ້ວເນາະ ເພາະວ່ານ້ອງຜູ້ເພິ່ນຈັບອັນໂທລະສັບມາໄລຟ໌ກະເມື່ອຍແຂນເຕີບໜຶ່ງເນາະ ບັນດາທ່ານກະດົນເຕີບ ແຕ່ວ່າເຮົາຍັງມີຊ່ອງທາງໃນການຕິດຕໍ່ຫາກັນໄດ້ເນາະ ເຮົາມີກຸ່ມທີ່ນ້ອງເວົ້າ ເຮົາສາມາດເຂົ້າໄປແອັດຢູ່ໃນຫັ້ນໄດ້ ແລ້ວກະຝາກຂໍ້ຄວາມລົມກັນຕ່າງໆເນາະ ເຮົາເຄີຍມີຄວາມຄິດຄວາມຝັນວ່າເຮົາຊິເຮັດຈົດທະບຽນເປັນສະມາຄົມເນາະ ແຕ່ວ່າໃນສະພາບປັດຈຸບັນມາເບິ່ງມາຕີລາຄາແລ້ວເນາະ ຄັນຕົວເອງຕ້ອງໄດ້ໄປເຮັດວຽກຕົວໜຶ່ງເສີມຢ່າງຈິງຈັງ ເພື່ອໃຫ້ມັນໄດ້ມີການດຳເນີນງານເປັນປົກກະຕິ ມີການເຄື່ອນໄຫວກິດຈະກຳ ມີການປະຊຸມ ມີການສະຫຼຸບ ແລ້ວກະມີການຊອກງົບປະມານມາເຮັດຫັ້ນນະ ມັນກະບໍ່ແມ່ນເລື່ອງງ່າຍທີ່ເຮົາຊິເຮັດໃຫ້ມັນຍືນຍົງ. ສະນັ້ນການທີ່ເຮົາເປັນກຸ່ມຢູ່ຈັ່ງຊັ້ນ ແລ້ວເຮົາໄດ້ພົບກັນບາງຄັ້ງຄາວຕາມກາລະໂອກາດ ຄືວັນແມ່ຍິງສາກົນມື້ນີ້ເນາະ ຄືເທດສະການສົ່ງເສີມການອ່ານມື້ນີ້ ຂ້າພະເຈົ້າຄິດວ່າມັນກໍເປັນຊ່ອງທາງໜຶ່ງທີ່ມັນເໝາະສົມກັບປັດຈຸບັນ ເຊິ່ງພວກເຮົາຍັງບໍ່ທັນມີແຮງພໍທີ່ຊິໄປເຮັດເປັນສະມາຄົມ ເປັນທາງອັນນິຕິກຳຈົບເຈືອຫັ້ນນະ ແລ້ວໃນອະນາຄົດຫັ້ນ ລົມກັນກັບນ້ອງ ແລ້ວກະຄິດຢູ່ວ່າເຮົາຊິເຮັດແນວໃດໃຫ້ເຮົາສາມາດສື່ສານກັບກຸ່ມຢູ່ໃນຫັ້ນຫຼາຍຂຶ້ນ ສຳລັບຜູ້ທີ່ສົນໃຈ ເຮົາຊິເຮັດແນວໃດທີ່ໃຫ້ເຂົາເຈົ້າໄດ້ມາໂຕ້ຕອບ ມາລົມກັນ ສົນທະນາກັບເຮົາໄດ້ເນາະ. ຕໍ່ໄປຫັ້ນຄິດວ່າຄັນພໍມີເວລາແບ່ງໄດ້ ຄືອັນນັ້ນ ປັດຈຸບັນເນາະ ເຮົາຢູ່ໃສເຮົາກໍສາມາດໃຊ້ໂທລະສັບເປັນຕົວກາງໄດ້ຫັ້ນນະ ອາດຊິເປັນຊ່ອງທາງໜຶ່ງວ່າເຮົາອາດຊິອັດຄລິບວິດີໂອບໍ ຫຼືວ່າໄລຟ໌ບາງຫົວຂໍ້ທີ່ຫຼາຍຄົນຢາກຮູ້ຕື່ມ. ຄືເຮົາລົມກັນມື້ນີ້ກໍບໍ່ແມ່ນວ່າຊິລົງເລິກທຸກອັນນະ ຄັນນັ້ນນະ ສຳລັບຄອບຄົວໃໝ່ທີ່ຢາກຮູ້ເລິກບາງອັນຕື່ມວ່າຝຶກທີ່ວ່າຫັ້ນມັນເຮັດແນວໃດນະ ເຮົາອາດຊິຕ້ອງໄດ້ມີຫົວຂໍ້ຕື່ມເນາະ. ແຕ່ວ່າຫວັງວ່າການສົນທະນາຂອງພວກເຮົາໃນມື້ນີ້ຈະມີປະໂຫຍດໃຫ້ກັບອັນນະບາງທ່ານເນາະ ເອົາໄປນຳໃຊ້. ບໍ່ໄດ້ໝາຍຄວາມວ່າບົດຮຽນທີ່ພວກເຮົາມາເລົ່າສູ່ຟັງເປັນສິ່ງທີ່ດີທີ່ສຸດ ແລະ ຄວນເຮັດນຳເນາະ. ອັນນີ້ມັນກໍເໝາະສົມແຕ່ຂອງແຕ່ລະຄອບຄົວ ບາງຄອບຄົວກໍອາດຊິນຳໃຊ້ໄດ້ ບາງຄອບຄົວກໍອາດຊິຕ້ອງໄດ້ເຮັດລັກສະນະອື່ນເນາະ. ແຕ່ຫວັງວ່າບັນດາທ່ານຊິໄດ້ຮັບຮູ້ຂໍ້ມູນບາງອັນ ບາງຢ່າງຈາກພວກເຮົາ ແລ້ວກໍສາມາດໄປປັບໃຊ້ກັບຄອບຄົວຂອງຕົນເນາະ. ເຈົ້າ ມາຮອດນີ້ກໍຂໍຂ້າພະເຈົ້າເນາະ ໃນນາມເປັນຜູ້ນຳພາສົນທະນາເນາະ ກໍຂໍຂອບໃຈບັນດາທ່ານທີ່ນັ່ງຕິດຕາມຢູ່ໃນສະຖານທີ່ແຫ່ງນີ້ ລວມທັງຜູ້ທີ່ຕິດຕາມທາງເຟສບຸກໄລຟ໌ຂອງພວກເຮົາເນາະ. ຂໍໃຫ້ບັນດາທ່ານມີຄວາມສຸກໃນວັນແມ່ຍິງສາກົນເນາະ ແລ້ວກໍຂໍໃຫ້ແມ່ທຸກຄົນເປັນແມ່ທີ່ມີຄວາມສຸກເນາະ ແລ້ວກໍຂໍໃຫ້ພວກເຮົາຍັງສາມາດສືບຕໍ່ສົນທະນາແລກປ່ຽນບົດຮຽນ ແລ້ວກໍໃນອະນາຄົດເນາະ ເຮົາອາດຈະຕ້ອງໄດ້ເຊີນກັນມາລົມກັນອີກໃນໂອກາດຕໍ່ໄປ. ສຸດທ້າຍແທ້ໆ ແມ່ນຂໍຂອບໃຈຄະນະຈັດງານເນາະ ບຸນມະໂຫລານສົ່ງເສີມການອ່ານເນາະ ເປັນກິດຈະກຳທີ່ດີຫຼາຍ ແລະ ມີຫຼາຍຄົນສົນໃຈ. ຫວັງວ່າກິດຈະກຳນີ້ ຫຼາຍພາກສ່ວນທີ່ຢູ່ຕ່າງແຂວງ ເຂົາເຈົ້າກໍວ່າ ມີແຕ່ຢູ່ນະຄອນຫຼວງວຽງຈັນບໍ? ຢູ່ແຂວງບໍ່ມີບໍ? ຫັ້ນນະ. ຫວັງວ່າກິດຈະກຳນີ້ຈະສືບຕໍ່ມີຕໍ່ໄປເລື້ອຍໆ ແລ້ວກໍຂະຫຍາຍໄປຕ່າງແຂວງນຳເນາະ. ຂໍຂອບໃຈ.